ຂໍນອບນ້ອມແດ່ຄຸນພະພຸດ ພະທຳ ພະສົງ, ຂໍນອບນ້ອມແດ່ພະເຖລານຸເຖລະທຸກອາດທຸກອົງທີ່ມາຮ່ວມງານ, ຂໍຈະເລີນບຸນຈະເລີນທຳແກ່ຜູ້ຟັງທັງຫຼາຍ. ຟັງດ້ວຍຄວາມເຄົາລົບ, ເຄົາລົບກໍໄດ້ ຂຶ້ນໃຫ້ມາສະຫຼຸບຜົນງານ ຕັ້ງແຕ່ມື້ວັນທີ 22 ຮອດວັນທີ 26 ແມ່ນບໍ່? ຂໍຂອບຄຸນຂອບອົກຂອບໃຈຫຼາຍໆ ທັງຄະນະສົງ ແລະ ພໍ່ຂາວແມ່ຊີ ທີ່ມາສຶກສາ ຄືຍາສາວເວົ້າສູ່ຟັງເດ້ ຄືນນີ້ຈື່ຢູ່ບໍ່ວະ? ລາຍຮັບລາຍໄດ້ຫາ ລາຍຮັບລາຍໄດ້ ບໍ່ແມ່ນວ່າ ໂອ້ ຄັນວ່າເຮັດເພື່ອເອົານີ້ ບໍ່ເຮັດຊະດອກ ເຮັດເພື່ອເອົາ ສົມມຸດວ່າງົບໄດ້ໜ້ອຍໄດ້ຫຼາຍກໍເຮັດເພື່ອເອົາ ເຮັດຫຍັງກໍຢ່ານະ ທີ່ເຮັດລົງໄປຫາ ຄັນເພື່ອເອົາງົບ ເພື່ອເອົາບຸນເອົາກຸສົນນັ້ນ ຈັກແດ່ເດີ ຕົວນະ ເອົາບຸນເອົາກຸສົນ ເອົາວາສະໜາ ເອົາບາລະມີ ເອົາຕົວນະ ຈັກແຫຼະ ເອົາຕົວນະ ແຕ່ວ່າເອົາເພື່ອງົບປະມານ ຕັ້ງແຕ່ມື້ອັນຕັ້ງເທິງຫົວນີ້ນະ ອາຈານວ່າ ເຮັດປະຕິບັດທຳເພື່ອຊິມຸງຫຼັງຄາບໍ່ເນາະ ຕະກີ້ບໍ່ທັນໄດ້ມຸງເດ້ຕະກີ້ ເຮັດປີແລກໆຫາ ເຮັດເພື່ອຊິມຸງຫຼັງຄາບໍ່? ບໍ່ໄດ້ຄິດຈັກດີວ່າຈັດງານແລະຊິຫາງົບປະມານອັນມຸງຫຼັງກະສີເທິງຫົວນີ້ນະ ກະຕາມເຫດຕາມປັດໄຈມັນໄດ້ຫັ້ນນະ ຕາມເຫດຕາມປັດໄຈ ໄດ້ມາ ໄດ້ຫຼືບໍ່ໄດ້ກະແລ້ວແຕ່ ຝົນຈະເທິງຟ້າຕົກລົງມາບໍ່ເຕັມຄຸກໍຍັງມີນະ ເຫັນບໍ່? ມັນແບບນັ້ນແຫຼະ ປາດຖະໜາໃຫ້ມັນເຕັມໄຮ່ນາ ຕົກມາຂີ້ໄຖກໍບໍ່ຈານຍ້ອນ ເຫັນບໍ່? ມັນແບບນັ້ນນະ ມັນໜ້ອຍຫຼືມັນຫຼາຍ ມັນຝົນຢູ່ເທິງຟ້າ ຫຼືວ່າຝົນບໍ່ມີສັດທາຕົກບໍ່? ຝົນບໍ່ໄດ້ມີຈິດມີໃຈ ແບບນັ້ນໃດ໋ ມັນບໍ່ຄືຄົນເຮົາໃດ໋ ມັນຕ່າງເລີຍກັບຄົນເຮົາ ມັນທຳມະຊາດຄົນລະຢ່າງ ມີທາດນ້ຳຄືກັນຢູ່ ແຕ່ບໍ່ມີຄວາມຄິດຈິດໃຈຫັ້ນນະ ມີແຕ່ເມກກ້ອນນ້ອຍກ້ອນໃຫຍ່ ລົມພັດມາແລ້ວກໍພັດໄປ ບໍ່ຕົກຊ້ຳ ເຫັນບໍ່? ກໍເລີຍບໍ່ໄດ້ຊ້ຳ ອັນນີ້ຄືກັນແຫຼະ ຄັນຊິຫວັງເພື່ອສິ່ງເຫຼົ່ານັ້ນຫັ້ນນະ ຄັນວ່າເຮົາມາດຸ ຜູ້ມາ ມາດຸ ຂວາຍ່າງເນາະ ຊ້າຍຍ່າງເນາະ ມີສະຕິດີໆ ເກີດບຸນທຸກຍ່າງກ້າວເລີຍ ຫຼືວ່າເກີດບຸນທຸກລົມຫາຍໃຈເລີຍ. ຢາກໄດ້ບໍ່ບຸນບາດນີ້? ຢາກໄດ້ຢູ່ ຫາກເຮັດຍາກຂະນ້ອຍ ກໍພະຍາຍາມດຸ ອັນສິ່ງທີ່ພາໄປເກີດ ກະສິ່ງເຫຼົ່ານີ້ແຫຼະ ສິ່ງທີ່ເຮົາເຮັດເຮົາທຳນີ້ນະ ກໍເວົ້າເລື່ອງສິນທີ່ເຮົາຮັກສາ ພາວະນາທີ່ເຮົາເຮັດທຸກລົມຫາຍໃຈ ຂວາຍ່າງໜໍ ຊ້າຍຍ່າງໜໍ ຄືຢ່າງໜຶ່ງກໍທຳມະດາເບິ່ງຫັ້ນນະ ແທ້ຈິງ ຕັ້ງຈິດດີໆໄດ໋ ບໍ່ແມ່ນວ່າ ຂວາຍ່າງໜໍ ຫຼານເຮົາເດ້ ຂວາ ຊ້າຍຍ່າງໜໍ ປູ້ ໄປຕະຫຼາດຂາຍຜັກ ຊ້າຍຍ່າງໜໍ ໂອ້ ໄປຂວັດມັນໄປຂາຍ ຈິດຫັ້ນນະ ຄວາມຄິດຫັ້ນ ມັນກະເອີ້ນວ່າຍັງຄວບຄຸມບໍ່ໄດ້ຫັ້ນນະ ຄ້າຍໆຄືຄວາຍທີ່ເຮົາລ້ຽງມັນບໍ່ມີເຊືອກຜູກ ຄວາຍເຮົາລ້ຽງບໍ່ມີເຊືອກຜູກ ມັນກະໄປອີເລເກນັງຫັ້ນນະ ເຮົາຜູກໄວ້ບໍ່ໄດ້ ຫຼືວ່າເຮົາຜູກໃສ່ຫຍ້າບາງໆ ມັນກະຂາດໄປຫັ້ນນະ ອັນນີ້ຄືກັນແຫຼະ ເຮົາຍັງຜູກຈິດ ຜູກຄວາມຄິດຢູ່ກັບກາຍອາການ 32 ຫຼືຢູ່ໃນຜົມເກສາ ຢູ່ໃນເລັບ ຢູ່ໃນໜັງບໍ່ທັນໄດ້ ຢູ່ໃນລົມຫາຍໃຈຍັງບໍ່ທັນໄດ້ ຢູ່ໃນຍຸບໜໍຟອງໜໍຍັງບໍ່ໄດ້ ມັນຍັງເຈີດໃຕ້ເຈີດເໜືອຢູ່ ຈັ່ງວ່າມາຄຸມ ມາຝຶກ ມາຫັດຫັ້ນນະ ເພື່ອເປັນມໍລະດົກຂອງໃຜຂອງລາວ ຂອງໃຜຂອງລາວ ເອົາໃຫ້ກັນບໍ່ໄດ້. ປຽບທຽບໃຫ້ຟັງ ຄົນທີ່ເບິດລົມຫາຍໃຈໄປແລ້ວ ເຮົາຊິໄປຫັນໃຈຊ່ອຍເຂົາ ມັນຊິໄດ້ຕິ? ບໍ່ໄດ້ເດ້. ເອົາບັ້ງສູບໄປສູບກໍສູບໂລດນະ ເອົາເຕົ້າລົມໄປສູບໃຫ້ເຂົາເຈົ້າຫາຍໃຈ ມັນກໍບໍ່ໄດ້ຄືເກົ່າ. ເອົາເຕົ້າລົມລົດ 10 ລໍ້ຫັ້ນເດ້ ໄປສູບເຂົາຫັ້ນ ມັນປາສະຈາກແລ້ວ ປາສະຈາກລົມແລ້ວຫັ້ນນະ ມັນຊ່ອຍບໍ່ໄດ້ຫັ້ນນະ. ເຮົາຕ້ອງຊ່ອຍເຮົາເອງ ຄວາມຍັງມີມະນຸດຢູ່ ຄືໂພທິສັດເພິ່ນກໍຍັງ ເພິ່ນຊ່ອຍເພິ່ນເອງເດ້. ໂພທິສັດເກີດແຕ່ລະຊາດແຕ່ລະຊາດກໍຊ່ອຍເພິ່ນເອງ, ຊ່ອຍເພິ່ນເອງໄດ້ແລ້ວ ສົມບູນໄດ້ແລ້ວ ຄືຄູແມ່ນບໍ່ ຄືແພດແມ່ນບໍ່ ຊ່ອຍຕົນເອງໄດ້ແລ້ວ ກໍຈັ່ງມາຂະຫຍາຍວິຊານັ້ນ ມາຂະຫຍາຍເນື້ອຫາສາລະທີ່ສຶກສາມາ ແລະ ໄດ້ຮຽນຮູ້ມາ ຫຼືຜູ້ຮຽນອັງກິດນີ້ ກໍມາສອນຜູ້ອື່ນ ມາບອກ ມາຊີ້ແຈງ ຊີ້ແນະຜູ້ອື່ນໃຫ້ເຂົ້າໃຈ ເຂົ້າອັນນະ ຮູ້ນຳທຳຕາມເດ້. ເພາະວ່າຊິເກີດໃໝ່ອີກ ກະຍ້ອນສິນ ຍ້ອນທານ ຍ້ອນພາວະນາ ຄືໂພທິສັດເກີດ ຕອນເກີດໃໝ່ໆ ທຳອິດຫາ ສະອາດໄດ໋ ກະສະອາດຍ້ອນທານ ຍ້ອນສິນ ຍ້ອນພາວະນາຂອງເພິ່ນນັ້ນແຫຼະ. ເຈົ້າຊາຍສິດທັດຖະເກີດໃໝ່ໆຫາ ເທວະດາຜູ້ຮັບຮອງຮັບເອົານະ ເກີດມາ ເທວະບຸດ ຫຼືວ່າເທວະດາສີ່ອົງຜູ້ຮັບເອົາເພິ່ນນະ ຮັບແລ້ວຈັ່ງມາວາງໃຫ້ຄົນ ຫຼືໃຫ້ມະນຸດ ຫຼືໃຫ້ຍາດ ຫຼືໃຫ້ແມ່ຂອງເພິ່ນ ປານນັ້ນໄດ໋. ເກີດມາບໍ່ມີເລືອດໄດ໋ ເຫັນບໍ່? ໂອ້ຍ ຈັກສະອາດສ່ຳໃດແຫຼະ ບໍ່ມີເລືອດ ບໍ່ມີຄາບອີ່ຫຍັງຕິດມາພຸ້ນນະ ເຫັນບໍ່? ສະອາດດ້ວຍສິນ ດ້ວຍທານ ດ້ວຍພາວະນາ ແຕ່ທຳມາແຕ່ອະດີດຕະຊາດຂອງໂພທິສັດ. ເກີດມາຍ່າງເຈັດກ້າວ ນີ້ກໍພຸດທານຸພາບຂອງໂພທິສັດ. ເກີດມາໃຫຍ່ມາ ພໍ່ບໍ່ໃຫ້ອອກບວດ ແມ່ບໍ່ໃຫ້ອອກບວດ ແມ່ເພິ່ນເສຍ ມີແຕ່ພໍ່ແຫຼະ ແຮງຫຼາຍ ບໍ່ຢາກໃຫ້ອອກບວດ ກໍພຸດທານຸພາບ ຫຼືວ່າບຸນ ຄ້າຍໆເຮົາເອົາໝາກໄມ້ໄປບົ່ມຫັ້ນນະ ມັນແກ່ແລ້ວ ຊິເອົາໄປສຽບຢູ່ໃສ ມັນກໍຕ້ອງສຸກຫັ້ນນະ. ມັນຊິສົມບູນແລ້ວ ຄືເຮົາຫວ່ານກ້າເດ້ ເມັດເຂົ້າໂຕມັນຕຶງແລ້ວ ສົມບູນ ບໍ່ແມງນະ ເຮົາໄປຫວ່ານມັນກໍເກີດຫັ້ນນະ. ອັນນີ້ຄືກັນແຫຼະ ບຸນເພິ່ນເຖິງ ຊິຫ້າມແນວໃດກໍ ເພິ່ນກໍຕ້ອງໄດ້ອອກບວດເດ້ ຈົນຫາທຸກວິທີທາງ ພໍ່ນະບໍ່ໃຫ້ອອກບວດ ຢາກໃຫ້ຄອງກະວິລະພັດ ຄອງເມືອງ ຫຼືວ່າຄອງນະຄອນ. ແຕ່ສຸດທ້າຍນະ ອາຍຸ 18 28 29 ເອົາເມຍໃຫ້ງາມໆ ໜີປະ ບໍ່ໄດ້ອັນຄົນທຸກຄົນຍາກເດ້. ຟັງເພິ່ນເທດຢ່າງໜຶ່ງ ບ່ວງກະທອງຄຳ ຖ້ວຍກະທອງຄຳ ຕຽງນັ່ງ ອີ່ຫຍັງ ຕຽງນັ່ງ ຕຽງນອນ ຕັ່ງນັ່ງ ຕັ່ງນອນນີ້ກະມີແຕ່ທອງຄຳໝົດຫັ້ນນະ. ຫໍຜາສາດສາມລະດູ ລະດູໜາວຜາສາດໜຶ່ງ ລະດູຮ້ອນຜາສາດໜຶ່ງ ລະດູຝົນຜາສາດໜຶ່ງ ໃຫ້ເຈົ້າຊາຍສິດທັດຖະສະເຫວີຍ ມີແມ່ອອກ ຮ້ອງລຳທຳເພງ ດີດພິນ ສີຊໍ ບັນເລງດົນຕີ 40000 ນາງ ແມ່ນບໍ່ ຖ້າຈຳບໍ່ຜິດນະ. ເພິ່ນກໍໜີ ເພາະວ່າເພິ່ນເຫັນ ຕໍ່ໄປເພິ່ນເຫັນອະລິຍະສັດ ຫຼືວ່າເຫັນ ໄປທ່ອງທ່ຽວເບິ່ງເຫັນນັ້ນນະ ມັນກໍມີຢູ່ ອັນພຸດທະປະຫວັດ ທ່ອງທ່ຽວເຫັນອີ່ຫຍັງ ເທວະທູດ ເພິ່ນວ່າ ໄປເຫັນກະ ຄືວ່າແຫຼະ ປັນຍາເຕັມ ມັນນ້ຳເຕັມແອ່ງຫັ້ນແຫຼະ ມັນລົ້ນ ຊິເອົາໃສ່ສອງໂອ ມັນກໍລົ້ນ ມັນເຕັມແອ່ງ ອັນນັ້ນກໍປັນຍາເພິ່ນລົ້ນລະ ເຫັນຄົນແກ່ບໍ ເຫັນຄົນເຈັບ ເຫັນຄົນຕາຍ ຄົນແກ່ກໍບໍ່ຮູ້ ຄ້າງໂອຍ ໂອຍ ເພິ່ນໂອຍວິສັງເລີຍ ກໍບໍ່ຈັກ ຖາມສັນນະອີ່ຫຍັງ ຖາມວ່າຄົນແກ່ ອ້າວ ແບບນີ້ບໍ່ແກ່ ແກ່ນະແບບນີ້ເນາະ. ໂອ້ຍ ສົມມຸດວ່າ ຊິເວົ້າອາດຕະມາກັບສັນນະ ຫຼືແນວໃດແຫຼະ ຫຼືຊິຜູ້ຂ້າ ຫຼືວ່າພະອົງ ຫຼືວ່າຂ້ອຍ ຫຼືແນວໃດແຫຼະ ກໍຊິເປັນແບບນີ້ ສັນນະ ເປັນ ສັນນະ ເປັນແບບນີ້ແຫຼະ ບໍ່ວິດດອກ. ເວົ້າກັບເຈົ້າຊາຍສິດທັດຖະຫັ້ນນະ ວ່າໄປເຫັນຄົນຕາຍ ອີ່ຫຍັງອັນນັ້ນ ຄົນຕາຍ ເຂົາຄືບໍ່ຕິງ ເອົານ້ຳໃຫ້ເຂົາກິນ ເຂົາຄືບໍ່ກິນ ສົມມຸດວ່າ ເອົາເຂົ້າ ເຂົາຄືບໍ່ກິນ ເຂົາຄືເສີຍ ເອົາ ເຂົາຄືບໍ່ເວົ້ານຳເຮົາຫັ້ນນະ ຖາມສັນນະ ນະ ແບບນີ້ແຫຼະຕາຍ ບໍ່ຈັກຫຍັງດອກ ເອົາໄຟໄປຈູດ ມັນກໍບໍ່ຈັກເຈັບດອກ ຫ້ວຍ ເຮົາກໍຊິຕາຍຢູ່ບໍ່ ຫັ້ນນະ. ຈັກເພິ່ນໃຊ້ພາສາກັນແນວໃດແຫຼະ ເກີດບໍ່ທັນ ຕາຍຫັ້ນແຫຼະ ພະອົງຕໍ່ໄປກໍຕາຍຄືກັນ ຫຼີກບໍ່ວິດ ແບບນັ້ນໄດ໋. ຕໍ່ໄປໄປເຫັນເທວະດາແຫຼະ ເທວະດານິມິດຫັ້ນນະ ເທວະດານິມິດ ບໍ່ຮູ້ເທວະດາຊັ້ນໃດແຫຼະ ເພາະວ່າເທວະດານີ້ ໂພທິສັດເກີດທຸກຊາດ ທຸກຊາດ ເທວະດາຮັກສາເບິດທຸກຊາດຫັ້ນນະ ຄົນບຸນຫັ້ນນະ ຮັກສາເບິດ ບໍ່ໃຫ້ຕົກ ວ່າຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ວ່າຊັ້ນຊະ ເວົ້າງ່າຍໆ. ບາດນີ້ອີ່ຫຍັງ ເຫັນນັກບວດ ອີ່ຫຍັງ ບັນພະສິດນັ້ນນັ້ນນີ້ງາມ ໂອ້ຍ ຄັກ ກໍເລີຍໄປພິຈາລະນາ ທາງນີ້ທາງດີນະ ກໍຈັ່ງຫາວິທີອອກບວດບຳເພັນທຸກອິລິຍາບົດນະ ຕະຫຼອດ 6 ປີ ເຫັນບໍ່? ຂະໜາດຍັງ 6 ປີເດ້ຫະ ຂະໜາດບຸນແທ້ໆຍັງຮອດ 6 ປີເດ້ຫະ ເພື່ອຊິຍ່າງໄປຫາຕົ້ນໂພນະ ຍ່າງໄປຫາຈຸດນັ້ນນະ. ອັນຖ້າວ່າເກີດປັບຫະ ແລ້ວໄປຢູ່ໃນທີ່ນັ້ນໂລດຫັ້ນນະ ເກີດປັບແລ້ວໄປ ບໍ່ຮອດ ໃຫ້ມັນຮອດ 6 ປີ 5 ປີນີ້ນະ ໄປໃນຈຸດນັ້ນໂລດ ໃຫ້ມັນຍັງໄປບໍ່ພໍຫັ້ນນະ ເຫັນບໍ່? ຍັງບໍ່ເຖິງການເວລາ ເວລາບໍ່ເຖິງຍາມຫັ້ນນະ ມັນຊິໄປຮອດຕົ້ນໂພກໍໄກເຕີບເດ້ ແຕ່ນະຄອນກະບິລະພັດມາຮອດພຸດທະກະຍາ ບໍ່ແມ່ນໄກເດ້ ຂີ່ລົດຢ່າວ່າເບິດມື້ພຸ້ນແຫຼະ ຂີ່ລົດໄປຫາ ໄປຢູ່ເຕັມຕົ້ນໂພ ຈັ່ງເຖິງຕົ້ນໂພກໍຍັງເກີດຟອມເຟິນຄືກັນ ເກີດຟອມ ສົມມຸດວ່ານາທີນີ້ ເວລານີ້ ຊົ່ວໂມງນີ້ ຄືເຮົາຫັນໃຈອອກ ຫັນໃຈເຂົ້ານີ້ນະ ເຈົ້າຊາຍສິດທັດຖະເກີດ ຕົ້ນໂພກໍເກີດໂລດນັ້ນນະ ມັນເປັນພຸດທານຸພາບເນາະ ເກີດຄູ່ບາລະມີ ຈະມາຮອດຕົ້ນໂພ ຕັດສະຮູ້ທຳໃນຕົ້ນໂພຫາ ຕັດສະຮູ້ແລ້ວໃນສະຖານທີ່ນັ້ນ ຈຶ່ງໄປ ຊິໄປບອກອາຈານຫັ້ນນະ ທຳມະທີ່ເຈົ້າຂອງຮູ້ ເວົ້າລັດມາເດ້ນີ້ນະ ຊິໄປບອກ ຂະໜາດຊິໄປບອກ ຊິໄປຊີ້ແຈງ ອາຈານສອງທີ່ເຄີຍສຶກສາມາກະເບິດອາຍຸໄຂ ກໍເລີຍຄິດເຫັນປັດຈະວັກຄີທັງຫ້າ ຈັ່ງຍ່າງຕັ້ງແຕ່ຍັງພຸດທະກະຍາຮອດພາລານະສີ ໄປສະແດງທຳມະຈັກ ບ່ອນພະພຸດທະກິດຂອງພະພຸດທະເຈົ້າ ສະແດງທຳມະຈັກຢູ່ທີ່ພາລານະສີ ຫ້າອົງ ຫົກອົງ ເຈັດອົງ ແປດອົງຂອງພະພຸດທະເຈົ້ານະ ໄປສະແດງທີ່ນັ້ນເໝືອນເດີມ ເໝືອນເກົ່າ ທຳມະຈັກ ບໍ່ໜີໄປໃສ ໄປສະແດງຢູ່ຫັ້ນ ສະແດງຢູ່ຫັ້ນແລ້ວ ກະປັດຈະວັກຄີຮູ້ແຈ້ງແທງຕະຫຼອດໃນທຳ ກໍກັບມາ ກັບມາແລ້ວ ອັນນີ້ອີກແລ້ວ ແຖວອີ່ຫຍັງ ພຸດທະກະຍາຄືເກົ່າ ແຖວບ່ອນຕັດສະຮູ້ຄືເກົ່າ ມາໂປດຍາດພີ່ນ້ອງ ພີ່ນ້ອງ ອັນທີ່ດິນສາມພີ່ນ້ອງນະ ມີບໍລິວານເປັນພັນນະ ເປັນພັນ ມາກະສົມມຸດວ່າເປັນພັນ ກໍຢູ່ໃກ້ແມ່ນ້ຳເນາະ ເຂົາເຈົ້າລອຍບາບ ອາບນ້ຳລ້າງບາບ ແຕ່ລະເຊົ້າ ເຊົ້າສ່ຳນີ້ແຫຼະ ໄປອາບນ້ຳລ້າງບາບໂລດເດ້ ໜາວໆ ມື້ນີ້ອາບເດ້ ບໍ່ໄດ້ຕຸ້ມຜ້າຫົ່ມເດີ ໄປຕຸ້ມຜ້າແພ ອາບຢ່າງດຽວເລີຍ ລ້າງບາບ ເຂົາເຈົ້າເຄີຍ ໜ້ອຍ ພະອາຈານບາງຮູບເພິ່ນເທດ ຄຳວ່າລ້າງບາບໄດ້ນັ້ນ ປາມັນກໍເບິດບາບໝົດແລ້ວ ກັບຫອຍກັບກຸ້ງມັນແຮ່ງແຊ່ຕະຫຼອດ 25 ຊົ່ວໂມງ. ອັນຄົນເຮົາໄປອາບຕາມເວລາ ມັນຕ່າງກັນເດ້. ນີ້ກໍໄປໂປດຢູ່ຫັ້ນກໍບໍ່ງ່າຍເດີ ສົມມຸດວ່າສາມພີ່ນ້ອງຢູ່ໃນອັນແມ່ນ້ຳຫັ້ນນະ ສາມພີ່ນ້ອງຢູ່ໃນຜູ້ 2 ຫຼັກຫຼື 3 ຫຼັກ ສົມມຸດວ່າ 2 ຫຼັກຫຼື 3 ຫຼັກແມ່ນ້ຳຫັ້ນນະ ຫາບ່ອນນອນກໍບໍ່ໄດ້ ບໍ່ໃຫ້ນອນ ຫາບ່ອນນອນກໍບໍ່ໄດ້ແຖວນະ ເພິ່ນຈຶ່ງໃຫ້ໄປນອນໃນໂຮງບູຊາຍັນ ມີພະຍານາກແຜງລິດຢູ່ຫັ້ນ ວ່າຄັນບໍ່ເກັ່ງ ຫ້ວຍ ພະຍານາກເປົ່າໄຟໄໝ້ເບິດ ກໍຕໍ່ສູ້ກັບພະຍານາກ ພະຍານາກຍອມຕົວະ ພະຍານາກຍອມ ຈັກຍອມແນວໃດແຫຼະ ບໍ່ແມ່ນເພິ່ນເຮັດໃຫ້ນາກມັນນ້ອຍໆ ເທົ່າໄມ້ຈິ້ມແຂ້ວ ເອົາມາຈັກລົງໃນບາດ ເມື່ອອັນຫົວໜ້າ ຫຼືວ່າອ້າຍໝູ່ບໍ່ ຫຼືວ່ານ້ອງ ລືມລະ ອັນສາມພີ່ນ້ອງ ກໍເລີຍເຫັນ ໂອ້ ເກັ່ງໆ ຖ້າຟັງເພິ່ນເທດນະ 100 ວິທີ ສະແດງອິດທິປາຕິຫານ ຫຼືວ່າພະພຸດທະອົງສະແດງພຸດທານຸພາບ ໂປດອັນພວກອັນປະຈຸ ບໍ່ແມ່ນທີ່ດິນສາມພີ່ນ້ອງຫັ້ນນະ ປານນັ້ນໃດ໋ ອັນທີ່ວ່າຂະເຍີນເຮົາເຈົ້າຂ້ອຍ ຜ່ານນີ້ ໂອ້ຍ ຂະໜາດນັ້ນຍັງທໍລະມານນະ 100 ຢ່າງ 100 ຊະນິດ ເຮັດໄປໄດ້ກໍເຮັດໝົດນະ ເຮັດນ້ຳຖ້ວມກໍເຮັດນ້ຳຖ້ວມພະພຸດທະອົງ ພະພຸດທະອົງຍ່າງຈົງກົມເສີຍພື້ນນ້ຳນະ ນ້ຳກໍບໍ່ພັດ ນ້ຳກໍບໍ່ຖ້ວມ ຫັນໃຈໄດ້ເສີຍອີກພຸ້ນນະ ແບບນັ້ນເດ້. ອັນທີ່ວ່າສະແດງເຫດຢູ່ໃນບ່ອນໃຕ້ຕົ້ນໂພລົງໄປຫາ ໃຕ້ຕົ້ນໂພລົງໄປໜ້ອຍໜຶ່ງ ຢູ່ປະເທດອິນເດຍຫາ ກະຍ້ອນບຸນຍ້ອນບາລະມີສ້າງສົມມາໄດ້ ເຮົາເຮັດມື້ນີ້ຄືກັນ ກະເປັນບາລະມີຂອງເຮົາ. ເພິ່ນຍັງວ່າ ຕົນແລເປັນທີ່ເພິ່ງຂອງຕົນ ຄືເຮົາຫັນໃຈເຂົ້ານີ້ແຫຼະ. ມີພໍ່ໃຫຍ່ຜູ້ໜຶ່ງເດ້ ຢູ່ໃນບ້ານ ລາວເບິດລົມແລ້ວເດ້ ລາວເບິດລົມແລ້ວ ໄດ້ຍິນຂ່າວ ໃຜຊິໄປຫັນໃຈຊ່ອຍລາວ ເຫັນບໍ່? ນີ້ກໍແຕ່ບຸນລາວຫັ້ນແຫຼະ ທຳມາ ບຸນລາວທຳມາຫຼາຍ ກໍລາວກໍເອົາບຸນໄປ ບຸນລາວທຳມາໜ້ອຍ ລາວກໍເອົາບຸນໄປ. ບຸນທີ່ລາວທຳມາໜ້ອຍຫຼືຫຼາຍປານໃດ ເປັນກຸສົນປານໃດ ກໍລາວກໍເອົາບຸນນັ້ນພາໄປ ເປັນເຫດໃຫ້ເກີດອີກຕໍ່ໄປຫຼາຍພົບຫຼາຍຊາດ. ເຄີຍປຽບທຽບ ຫຼືເຄີຍເທດສູ່ຟັງເດ້ ບໍ່ຕົກຫຼົ່ນ ບໍ່ເສຍຫາຍໄປໃສຫາ ບຸນນະ ບາບຫາ ເປັນຂອງຕົນ 100 ຊາດ 1000 ຊາດ ລ້ານຊາດ ຮອດລ້ານຊາດພຸ້ນເດ້ ໄລ່ໄວ້ແລ້ວແຫຼະ ບໍ່ມີປະລິມານ ຈົນເຖິງຈິດນັ້ນ ວິນຍານນັ້ນ ເຖິງຄວາມພົ້ນທຸກພຸ້ນແຫຼະ ຈະຍາມໃດແຫຼະ ຮອດມື້ມັນພຸ້ນແຫຼະ. ຄືໄຫວ້ພະມາກໍຈື່ຢູ່ບໍ່ວ່າຂັນທັງຫ້າເປັນຂອງໜັກ ມັນບໍ່ໄດ້ເບົາໃດ໋. ຮູບ ເວທະນາ ສັນຍາ ສັງຂານ ວິນຍານ ຮູບໃນກາຍເຮົາແມ່ນເບິດ ເອີ້ນວ່າຮູບ ໜັກ ຕາໄປເຫັນແນວມັນບໍ່ມັກ ບໍ່ຮັກ ບໍ່ຊັງ ໜັກທາງຕາ ລົງໄປໃສ່ໃຈ ຫູໄດ້ຍິນມ່ວນບໍ່ມ່ວນທາງຫູ ກະລົງໄປສູ່ໃຈ ໜັກໃຈ ນອນບໍ່ຫຼັບ ມັນຄືເວົ້າພິລຶກແທ້ ວ່າຊັ້ນ ເວົ້າດັງແທ້ເນາະ ເຫັນບໍ່? ກໍລົງໃສ່ໜັກ ເຫັນບໍ່? ສຳຜັດທາງລີ້ນ ທາງດັງ ມັນມ່ວນບໍ່ມ່ວນ ແຊບບໍ່ແຊບ ນົວບໍ່ນົວ ເໝັນຫອມ ກະໄປສູ່ໃຈ ໜັກ ເຫັນບໍ່? ຂັນທັງຫ້າ ລຸກໂອຍ ນັ່ງໂອຍ ກໍແຮ່ງໜັກຕື່ມແຫຼະ ເຫັນບໍ່? ຄັນເວົ້າເລື່ອງໃນກາຍເຮົາ ສຸດທ້າຍເຂົາເຈົ້າວ່າ ໂອ້ຍ ຍ່າງຈົງກົມມື້ນັ້ນຮອດມື້ນີ້ ນັ່ງສະມາທິມື້ນັ້ນມື້ນີ້ ໄດ້ຫຍັງນໍ ບັດຊິວ່າ ໂອ້ຍ ເສຍເວລານາທີໄປຊື່ໆ ຊິວ່ານີ້ ກໍພິຈາລະນາເບິ່ງໃນກາຍເຮົາ ຕັ້ງແຕ່ອາຍຸ 15 ປີໄດ້ຫຍັງ ອາຍຸ 16 ປີໄດ້ຫຍັງ ມີໃຜກໍຜ່ານມາເບິດນີ້ ອາຍຸ 17 ປີໄດ້ຫຍັງ ອາຍຸ 18 ປີໄດ້ຫຍັງ 19 ປີໄດ້ຫຍັງ ອາຍຸ 80 ປີໄດ້ຜົມຫງອກ ອັນນັ້ນເຫັນບໍ່? ອາຍຸ 80 ປີໄດ້ແຂ້ວລ່ອນ ບາດນີ້ ອາຍຸ 70 ປີ 80 ປີ ກໍໄດ້ເຫື່ອໄດ້ແຮງ ລຸກກະໂອຍ ນັ່ງກະໂອຍ ບາດນີ້ໄດ້ຫຍັງ ບາດນີ້ ໄດ້ໂອຍ ແລ້ວລຸກກະ ເຫັນບໍ່? ມັນໄດ້ຫຍັງໃນກາຍເຮົາ? ເຄີຍແລ່ນຕະກີ້ ບາດນີ້ສັກໄມ້ຄ້ອນເທົ້າເດ້ ໄດ້ຫຍັງ? ໄດ້ສັກໄມ້ຄ້ອນເທົ້າ ບາດນີ້ ອີກ 99 ປີໄດ້ເຮັດຫຍັງ? ບາດນີ້ກໍລອງເບິ່ງ ບາດພິຈາລະນາໃນກາຍເຮົາ 99 ປີຊິຫຍ້ຳເຂົ້າໄດ້ບໍ່ນະ? ຫຍ້ຳເຂົ້າໄດ້ບໍ່? ແລ້ວກໍຍັງມີເຫື່ອມີແຮງຈົກເຂົ້າໃນຕິບບໍ່? ບາດນີ້ນະ ເວົ້າກໍຊິໄດ້ຢູ່ບໍ່? ບາດສົມມຸດວ່າ 99 ປີນະ ເຫັນບໍ່? ເຮົາຕ້ອງວ່າໄດ້ຫຍັງໃນກາຍເຮົາຫັ້ນນະ ມັນມີຫຍັງແດ່ຊິເປັນສາລະແກ່ນສານທີ່ເຮົາຈະໄດ້? ຂວາຍ່າງນ້ອຍໄດ້ຢູ່ຈັກບາດນີ້ຫັ້ນນະ ຫັນໃຈເຂົ້າຫັນໃຈອອກ ມັນຊິໄດ້ຕົວນີ້ບໍ່ຈັກ ໄດ້ຜະລະອານິສົງມັນໄດ້ບາດນີ້. ຄັນບໍ່ເຮັດ ຄັນບໍ່ທຳ ມັນກໍຂາດຜົນປະໂຫຍດນະ ຂາດຜົນປະໂຫຍດທີ່ເຮົາເວົ້າກໍເປັນ ຕີງກໍເປັນ ປາກກໍເປັນນີ້ນະ ອີ່ຫຍັງ ບໍລິກຳຄຳສອນກໍເປັນນີ້ນະ ເຮົາກໍຂາດປະໂຫຍດໃນໂລກນີ້ ແລ້ວກໍໂລກຕໍ່ໆໄປກໍຂາດ ຂາດຕົ້ນນີ້ເດ້ ຂາດຕົ້ນແຫຼະ ກາງແລ້ວກໍປາຍກໍແຮ່ງຂາດແຫຼະ ເໝືອນນ້ຳຂອງນະ ມັນບໍ່ໄຫຼມາແຕ່ທາງເທິງພຸ້ນ ທາງລຸ່ມມັນກໍບໍ່ມີ ມັນຂາດ ມັນຂາດເຂື່ອນວັງເດ້ ໄປທາງໃດມັນກໍຂາດເຂື່ອນວັງ ມັນກໍບໍ່ມີນ້ຳໄຫຼຫາ ຈັ່ງນັ້ນມັນກໍເບິດ ເຫັນວ່າໄຫວ້ພະມາຢູ່ ອາຍຸຂອງເຮົາກໍເໝືອນແມ່ນ້ຳນ້ອຍ ແມ່ນ້ຳໃຫຍ່ຫາ ມັນໄຫຼເລື້ອຍໆ ເລື້ອຍໆ ໄຫຼຫຼືບໍ່ໄຫຼກໍໄປ ກໍເບິດນະ ມັນເປັນສານລະເຫີຍ ເຫີຍ ເຫີຍ ຄ້າຍໆ ຄືເຮົາເອົານ້ຳມ້ຽນໃນເຮືອນຢູ່ ໃນຈອກ ໃນໃສ ບູຊົມບູຊາເລີຍໃສ ເຫັນບໍ່? ບາດແລ້ວມັນເບິດນະ ບໍ່ ມັນແຫ້ງ ເຫັນບໍ່? ນ້ຳໜອງກໍແຮ່ງບໍ່ໄດ້ໄຫຼໄປໃສ ຝົນບໍ່ຕົກ 3 ປີ ກໍລອງເບິ່ງໃນໜອງ ນ້ຳຂອງມັນໄປສະນ້ຳເບິດແລ້ວ ມັນຊິສະປາ ນ້ຳຫ້ວຍ ນ້ຳຮ່ອງ ນ້ຳເຊ ເຫັນບໍ່? ຄັນຝົນບໍ່ຕົກນະ ມັນໄຫຼ ຝົນບໍ່ຕົກ 2 ປີ 3 ປີ ມັນໄຫຼເລື້ອຍໆ ມັນກໍເບິດ ບໍ່ໄຫຼກໍເບິດ ມັນກໍແຫ້ງນະ. ຊີວິດ ຫຼື ອາຍຸຂອງເຮົາກໍເໝືອນກັນແມ່ນ້ຳ ຍາມຝົນຕົກນ້ຳເຕັມທົ່ງນາ ເຫັນບໍ່? ເຖິງຍາມແລ້ງມາຕົກເຟືອງແຫ້ງ ຂີ້ດິນໄງ່ຝົງນະ ເຫັນບໍ່? ຊີວິດຂອງເຮົາຄືກັນ ອາຍຸຂອງເຮົາຄືກັນ ເບິດໄປແບບນັ້ນ ຕາມການເວລາທີ່ວ່າຜ່ານໄປ ກໍເບິດໄປ ບໍ່ແມ່ນວ່າຍັງຢູ່ເດ້ ບໍ່ໄດ້ຍັງເດ້. ອາຍຸ ເວົ້າມານີ້ ອາຍຸ 18 ປີ ມັນກໍເບິດໄປ ເຮັດຫຍັງບໍ່ໄດ້. ກັບໄປກິນເຂົ້າຕິຕອນນະ ກັບໄປແລ່ນອີກ ເຫັນບໍ່? ກັບໄປແລ່ນຕອນອາຍຸ 17 18 ຫຼື 14 ກັບໄປແລ່ນ ຊ່າງຊິກັບໄດ້ນະ ເຫັນບໍ່? ມັນນ້ຳຫັ້ນແຫຼະ ນ້ຳຂອງໄຫຼມາແຕ່ວຽງຈັນ ຮອດທ່າພະສົມ ຮອດແຂວງສະຫວັນນະເຂດ ມັນກໍບໍ່ໄຫຼກັບວຽງຈັນຄືເກົ່າດອກ ເຫັນບໍ່? ຊີວິດຂອງເຮົາຄືກັນ ມັນກໍໄປໜ້າເລື້ອຍໆ ໄປໜ້າເລື້ອຍໆ. ແບບແຕ່ກໍວັນເດືອນປີນີ້ ມັນໄປໜ້າຫຼືໄປກັບຫຼັງແຫຼະ ໄປໜ້າເລື້ອຍໆ ຮະ. ສັງຂານຂອງເຮົາກໍໄປໜ້າເລື້ອຍໆ ຮະ. ຈາກມີເຫື່ອມີແຮງມາກໍເຖິງບໍ່ມີເຫື່ອບໍ່ມີແຮງ ມັນເບິດໄປ ມັນເບິດໄປທຸກລົມຫາຍໃຈຫັ້ນແຫຼະ ທຸກອັນຍ່າງກ້າວຫັ້ນແຫຼະ ທຸກກະພິບຕານັ້ນແຫຼະ. ນີ້ອາຍຸ ເຫື່ອແຮງເຮົາມັນເບິດໄປ ເບິດໄປໂດຍບໍ່ເຫັນ. ຖ້າແມ່ນມັນເຫັນ ເອົາເຊືອກຜູກມ້ຽນ ບໍ່ໃຫ້ມັນເບິດໄປຫັ້ນນະ ມັນຜູກບໍ່ໄດ້ ເຫັນບໍ່ນີ້? ເອົາເຊືອກຜູກມ້ຽນໃຫ້ມັນອາຍຸ 15 ສ່ຳເກົ່າພຸ້ນນະ ເຫັນບໍ່? ມັນເປັນໄປບໍ່ໄດ້ໃດ໋. 6 ໂມງເຊົ້າກໍຍັງຮອດ 6 ໂມງແລງເດ້. ວັນຈັນນີ້ກໍຮອດວັນຈັນໜ້າອີກ ເດືອນນີ້ຮອດເດືອນໜ້າ ປີນີ້ກໍຮອດປີໜ້າເດ້. ເລື່ອງຄວາມມັນເສື່ອມໄປ ວ່າກໍພິຈາລະນາໄດ້ຫຍັງ ວ່າແນວນະ ໄດ້ຫຍັງໃນກາຍເຮົາ ທີ່ວ່າຊິເປັນສາລະແກ່ນສານ ໄດ້ບໍ່ບຸນ ໄດ້ບໍ່ກຸສົນ ຄວາມສະຫຼາດ ໄດ້ບໍ່ທີ່ວ່າ ອັນຫຍັງ ມໍລະດົກບຸນ ມໍລະດົກ ອັນນະ ທຳໃນພົບປັດຈຸບັນນີ້ ເພື່ອໄປປະລະໂລກພົບໜ້າຕໍ່ໆໄປ ໂດຍບໍ່ມີປະລິມານຊາດກຳເນີດຂອງໃຜຂອງເພິ່ນນະ. ບໍ່ມີວ່າເບິດລົມແລ້ວຫັ້ນ ເບິດລົມແລ້ວຈັ່ງວ່າ ເອີ ໄປເກີດດີເຖິງສຸກເດີ ວ້າຍ ສຳບອກກະຕໍຢູ່ນ້ຳແລ້ວເນາະ ໃຫ້ມັນ ກະຕໍຫັ້ນນະ ໃຫ້ມັນປົ່ງໃບ ສົມມຸດວ່າຕໍມັນຢູ່ນ້ຳ ໃຫ້ມັນປົ່ງໃບຫັ້ນນະ ບອກໃຫ້ປາຢູ່ນ້ຳ ໃຫ້ມັນບິນຄືນົກແອ່ນ ມັນກໍແລ້ວແຫຼະ. ບອກໃຫ້ນົກແອ່ນໄປລອຍນ້ຳຄືປາ ມັນກໍບອກບໍ່ໄດ້. ອັນນີ້ເຮົາຄືກັນນະ ຊິໄປບອກຜູ້ເບິດລົມແລ້ວຫັ້ນນະ ເຮົາກໍຕ້ອງບອກຕອນເຮົາເວົ້າເປັນ ຕອນຕິງເປັນ ຕອນຮູ້ຈັກຮ້ອນຈັກໜາວນີ້ແຫຼະ ບອກຕອນນີ້ແຫຼະ. ບັດເຮົາໄປບອກຜູ້ລະໂລກ ມັນກໍມີແຕ່ນາມະທຳ ມີແຕ່ຈິດລ້ວນໆ ຈິດລ້ວນໆ. ມັນກໍ ຄັນບຸນຫຼາຍກໍຍັງຊິພໍຟັງໄດ້ຢູ່ ບຸນຫຼາຍແດ່ ບຸນບໍ່ມີແດ່ຫັ້ນຕິ. ບຸນບໍ່ມີແດ່ ຄືເຮົາຊິບອກພາມາຍ່າງຄືໄກ່ຫັ້ນແຫຼະ ຍ່າງຄືແມວ ບອກຂຶ້ນມາຍ່າງ ຍ່າງບໍ່ໄດ້ ມັນບໍ່ມີຕີນ ມາມັນກໍມີແຕ່ດີນຫັ້ນຕິ. ນະ ເຫັນບໍ່ ມັນບອກບໍ່ໄດ້ ມັນບອກບໍ່ໄດ້ກໍຈົບເຫດແລ້ວບາດນີ້ ເບິດລົມແລ້ວ. ກໍຄືຍັງເປັນ ຍັງເປັນ ບອກໄດ້ ບອກໄປຊ້າຍກໍໄປ ບອກໄປຂວາກໍໄປ ບອກນອນກໍນອນ ບໍ່ບອກກໍນອນ ມັນເມື່ອຍ ເຫັນບໍ່? ຍັງເປັນນະ ແບບນັ້ນໄດ໋. ເຮົາຕ້ອງພິຈາລະນາໃນກາຍເຮົາ ຊິເອົາຫຍັງໄປໄດ້ຈາກຊາດນີ້ຫັ້ນນະ. ເຮົາປຽບທຽບໃຫ້ຟັງຫຼາຍເທື່ອຢູ່ເດ້ ໂພທິສັດນະ ເກີດບາງຊາດນະ ເຮັດໜອງສະນະ ເອົາທອງຄຳເພິ່ນເຮັດນະ ສີ່ຫຼ່ຽມຫະ ຄັນໄດຂຶ້ນມີແຕ່ທອງຄຳຫະ ເປັນໜອງສະ ຄ້າຍໆຂຸດຄືໜອງສະເລີຍ ເອົາຕິດຄືດິນຈີ່ນີ້ເດ້ ສົມມຸດວ່າຕິດຄື ເອົາເປັນດິນຈີ່ ຫຼື ອິດບລັອກນີ້ ຄືເຮົາເທປູນນີ້ນະ ເຮົາເທປູນໃນໜອງຫັ້ນນະ ອັນນີ້ເພິ່ນເອົາຄຳ ບັດແຕ່ຊາດນັ້ນເພິ່ນກໍຍັງບໍ່ໄດ້ເອົາມາ ຊາດເປັນເຈົ້າຊາຍ ຫຼືວ່າຊາດຕໍ່ໆມາ ເພິ່ນກໍຍັງບໍ່ໄດ້ເອົາມານຳແຕ່ຊາດນັ້ນ ຊາດກ່ອນນະ ເພິ່ນກໍຍັງປະໄວ້ ປະໄວ້ໃນຊາດກ່ອນ ເພິ່ນກໍບໍ່ໄດ້ເອົາຕິດໂຕ ຕິດຕ້ອຍຫ້ອຍຕາມ ທໍ່ແຕ່ເພິ່ນສ້າງບຸນສ້າງບາລະມີຫັ້ນແຫຼະ ສິ່ງເຫຼົ່ານັ້ນພັດມານຳຫັ້ນນະ ເພິ່ນເອົາອອກເປັນສາທາລະນະປະໂຫຍດ ຈຶ່ງໄດ້ມານຳ. ສ່ວນວ່າຕົວໃດບໍ່ເອົາອອກເປັນສາທາລະນະປະໂຫຍດ ກໍບໍ່ໄປນຳ ເພາະວ່າມັນອີຫຍັງ ມັນຮູບ ມັນບໍ່ໄປນຳນາມ ຄືແຂ້ວເຮົາແຫຼະກໍບໍ່ໄປນຳ ແມ່ນບໍ່? ບັດສຸດທ້າຍ ກະດູກເຮົາກໍບໍ່ໄປນຳ ຜົມກໍບໍ່ໄປນຳ ໜັງກໍບໍ່ໄປນຳ ເບິດອີຫຍັງ ອະໄວຍະວະໃນກາຍເຮົາກໍບໍ່ໄປນຳເຮົາ. ຍົກເວັ້ນຈົນມະໂນຫະ ຫຼືວ່າຈິດ ຫຼືວ່າໃຈຫະ ຫຼືວ່າຄວາມຄິດນະ ຍົກເວັ້ນຕົວດຽວ ອັນນີ້ມັນໄປ ມັນໄປສອງແລ້ວ ສອງຢ່າງພາໄປ ກໍຍັງວ່າບຸນກັບບາບ ເຫັນບໍ່? ບຸນກັບບາບມັນພາຈິດນະ ສອງຢ່າງ ຈັກຕົວໃດແຫຼະມັນເປັນບຸນ ພິຈາລະນາ ຕົວໃດແຫຼະມັນເປັນບາບ ພິຈາລະນາ ຕົວນັ້ນແຫຼະພາໄປ ບາດນີ້ ເຫັນບໍ່? ຄັນວ່າໃນຮ່າງກາຍເຮົາກໍມີຫຼາຍຢ່າງແຫຼະ 31 ຫຼື 32 ບໍ່ໄປນຳ ບໍ່ໄປນຳຈິດນະ ສອງຄົນພາໄປມີແຕ່ບຸນກັບບາບ ເຫັນບໍ່? ແນວມັນພາໄປຫະ ແຕ່ວ່າຄົນເຮົາກໍບໍ່ມີໃຜຢາກເຮັດ ຢາກທຳ ຢາກພະຍາຍາມ ຢາກດຸ ຢາກໝັ່ນ ຢາກຂະຫຍັນຫັ້ນນະ ບໍ່ມີ ໜ້ອຍ ກໍໜ້ອຍແຫຼະ ສາລາຢູ່ນີ້ກໍນັບກະຄູ່ ເຫັນບໍ່? ຄວາມໜ້ອຍຫັ້ນນະ ບາດນີ້ ໂອ້ຍ ຢາກເກີດເດ້ ເປັນມະນຸດນັ້ນນີ້ ຢາກເກີດລ່ຳເກີດລວຍ ມີແຕ່ຢາກຫັ້ນນະ ຢາກແລ້ວບໍ່ສ້າງເຫດ ເຫັນບໍ່? ອັນສິລະວັດມັນເຄີຍເວົ້າ ທາງຫຼັງໃຫ້ມີຕົ້ນດອກຟ້າ ທາງໜ້າໃຫ້ມີຕົ້ນກະລະພຶກ ຜູ້ຂ້ານຶກສິ່ງໃດໃຫ້ໄດ້ສິ່ງນັ້ນ ໂອ້ຍ ກໍໂພດ ເຫັນວ່າກໍດີ ປາດຖະໜາຫຼາຍໂພດ ນຶກສິ່ງໃດໃຫ້ໄດ້ສິ່ງນັ້ນ ນຶກເອົາເມຍຮ້ອຍເປັນພັນ ເມຍໃຫຍ່ເປັນນ້ອຍ ເມຍຮ້ອຍເປັນພັນ ໂອ້ເດ ລຳບາກຕື່ມອີກຊ້ຳ ເຫັນບໍ່? ນຶກຫາ ບາດນີ້ ນຶກສິ່ງໃດໃຫ້ໄດ້ສິ່ງນັ້ນ ແຕ່ບໍ່ເຄີຍສ້າງຈັກເທື່ອ ມັນຊິນຶກໄດ້ຢູ່ບໍ່ວະ? ທຸກສິ່ງຢ່າງຫັ້ນນະ ບໍ່ເຄີຍສ້າງ ມັນຊິນຶກໄດ້ຢູ່ບໍ່? ຖ້າວ່າສ້າງແລ້ວ ຄືປຽບທຽບໃຫ້ຟັງຫຼາຍເທື່ອຢູ່ ຄືໝາກມ່ວງ ປູກມ້ຽນນະ ເຄີຍນັ່ງສັນເຂົ້າໃນຕົ້ນມັນຢູ່ ຍາມມັນເປັນໝາກຫັ້ນນະ ບໍ່ໄດ້ຍາກນຶກ ເພື່ອສັນເຂົ້າແລ້ວ ມັນຫຼົ່ນມາເປັນຊາວ ສັນເຂົ້າແລ້ວເນາະ ສ່ຳໃຜສັນເຂົ້າແລ້ວ ໃຜກໍເຄີຍສັນເຄີຍກິນ ຊາວອີ່ ເປັນຊາວ ມະມ່ວງມັນດົກນະ ເຫັນບໍ່? ມັນມີຕົ້ນມາແລ້ວ ບໍ່ໄດ້ຍາກນຶກເດີວ່າ ຍາມໃບມັນຫຼົ່ນ ບໍ່ໄດ້ຍາກນຶກໃຫ້ໃບມັນຫຼົ່ນ ເຖິງເວລາມັນກໍຫຼົ່ນລົງ ຫຼົ່ນລົງ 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 ມັນມີຕົ້ນມັນແນວນີ້ເດີວ່າ ຄັນມັນມີຕົ້ນເຫດ ມີຕົ້ນເຫດແລ້ວບໍ່ຍາກນຶກ ຄັນບໍ່ມີແລ້ວກໍ ຫ້ວຍ ມັນກໍແລ້ວແລ້ວ ຄືເຮົາບໍ່ມີໂທລະສັບ ໄດ້ແຕ່ນຶກແຫຼະ ຄັນມີໂທລະສັບບໍ່ຍາກນຶກ ຈັບເອົາມາຫຼິ້ນ ເຫັນບໍ່? ຈັບເອົາມາເບິ່ງນະ ເຫັນບໍ່? ບໍ່ຍາກນຶກ ຄັນມັນມີແລ້ວຫັ້ນນະ ຄັນມັນບໍ່ມີນີ້ ໃຫ້ນ້ຳຕາອອກເລືອດກໍບໍ່ໄດ້ແຫຼະ ຄືມັນບໍ່ມີເມກ ບໍ່ມີຝົນ ເວົ້າມາແຕ່ຕົ້ນນະ ຊິໄຫ້ແນວໃດ ຝົນມັນກໍບໍ່ຕົກລົງມານະ ມັນບໍ່ມີເຫດ ບໍ່ມີປັດໄຈ ອັນນີ້ຄືກັນນະ ເຮົາບໍ່ເຄີຍສ້າງ ບໍ່ເຄີຍທຳ ແຕ່ມີແຕ່ຊິນຶກເອົາ ມັນກໍບໍ່ໄດ້. ເວົ້າເລື່ອງນຶກ ເທວະດານຶກເອົາໝົດຫັ້ນແຫຼະ ເທວະດາ ບາງສັດ ບາງພົບກໍນຶກເອົາ ນຶກກະຍ້ອນຜົນບຸນຜົນທານທີ່ເຈົ້າຂອງທຳໄວ້ອີກນະ ເຫັນບໍ່? ກ່ຽວມານີ້ຄືເກົ່າ ຄັນຖ້າວ່າບໍ່ທຳບຸນທຳທານແມ່ນ ກໍນຶກບໍ່ໄດ້ຄືເກົ່າອີກ ເທວະດາ ຄືເຮົາບໍ່ເຄີຍຮຽນອັງກິດນະ ນຶກກໍບໍ່ອອກຫະ ຊິນຶກຕົວໃດກໍ ຖ້າເຮົາຮຽນເປັນບໍ່ຢາກນຶກ ຊິວ່າຕົວໃດຕົວໃດກໍເວົ້າເປັນແລ້ວນະ ເຫັນບໍ່? ຄືເຮົາຮູ້ເບີໂທກັນນະ ບໍ່ຢາກນຶກ ຈື່ຕົວເລກຫະ ກົດລົງໄປໂລດກໍຫານ ເຫັນບໍ່? ບໍ່ຢາກນຶກ ຖ້າເຮົາບໍ່ຮູ້ ນຶກລົງໄປໂລດ ຊິໂທໄດ້ ໂທຕິດຫະ ຢູ່ໃກ້ໆກັນ ເຫັນບໍ່? ຖ້າບໍ່ມີເຫດ ບໍ່ມີປັດໄຈ ເຮົາບໍ່ຮູ້ຫະ ຫຼືວ່າເຮົາບໍ່ຈັກ ເຮົາບໍ່ເຂົ້າໃຈຫັ້ນນະ ຄືເຮົາບໍ່ເຂົ້າໃຈໃນການທານ ຮັກສາສິນ ພາວະນາ ເຮົາບໍ່ເຮັດບໍ່ທຳ ເຮົາບໍ່ສ້າງໄວ້ຫະ ເຮົາຊິໄປນຶກ ມັນກໍນຶກບໍ່ໄດ້ຄືເກົ່າ ມັນຕ້ອງມີເຫດມີປັດໄຈ ທີ່ເຮົາເຮັດເຮົາທຳແມ່ນ ຫຼືວ່າເຮົາສ້າງໄວ້ ນຶກບໍ່ນຶກມັນກໍໄດ້ເອງ ເຮົາສ້າງໄວ້ ເຮົາມີເກີບຫັ້ນແຫຼະ ເຮົາເກີບໃສ່ ເວົ້າໃກ້ໆ ເຮົາມີເກີບ ຈະໄປໃສ່ໂລດແຫຼະ ຈະຢາກນຶກວິສັງ ມັນມີແລ້ວຫະ ຖ້າບໍ່ມີກໍນຶກໂລດແລ້ວ ບາດນີ້ມັນຢູ່ຕະຫຼາດ ຍ່າງແລ້ວ ນ້ຳຢາຍຸບຫຼາຍກໍດອກ ເສຍຫຍ້າຊື່ໆ ບໍ່ເສຍຫຍ້າ ນ້ຳຢາຍຸບ ກໍບໍ່ປູດໆ ນ້ຳຢາຍຸບໂລດແລ້ວ ຢຽບແລ້ວນ້ຳຢາຍຸບ ນ້ຳຢາຄາ ຫຼືຕໍ່ຫຍ້າ ເຫັນບໍ່? ແຕ່ນຶກແລ້ວບໍ່ມີ ຖ້າມີບໍ່ຢາກນຶກ ໄປຮອດກໍຊົກໂລດ ໃສ່ໄປໂລດ ເຫັນບໍ່? ຖ້າມັນເສຍກໍນຶກແລ້ວ ບາດນີ້ ເຫັນບໍ່? ມັນເສຍແລ້ວ ຖ້າເຮົາເສຍໂອກາດເວລາເດ້ ບາດນີ້ ທີ່ເກີດມາເປັນມະນຸດ ເສຍໂອກາດ ໂອ້ ເສຍເວລາທີ່ເຮົາບໍ່ເຮັດບໍ່ສ້າງເອົາບຸນໃນຊາດນີ້ຫັ້ນນະ ເຮົາເສຍໂອກາດຫະ ຄືເພິ່ນເທດມາເດ້ ນັ້ນ ອາຈານບຸນຫຼາຍກໍເທດມາຢູ່ ເວົ້າເລື່ອງເທວະດານະ ເສຍໂອກາດຫະ ບໍ່ໄດ້ເຮັດບໍ່ໄດ້ທຳຫະ ແສງອານຸພາບຂອງເທວະດາມັນໜ້ອຍຫັ້ນນະ ເໝືອນສົມມຸດເຮົາຢູ່ໃນຫໍແຈ້ງ ຫຼືຢູ່ໃສກໍແລ້ວແຕ່ ມັນມີດອກໄຟດອກດຽວ ດອກນ້ອຍໆນະ ເຫັນບໍ່? ມັນບໍ່ຮຸ່ງຫະ ກໍຄືບຸນໜ້ອຍຫັ້ນ ບຸນເນາະ ບຸນນ້ອຍ ບຸນໜ້ອຍຫັ້ນແຫຼະ ຖ້າດອກໄຟ 2000 ດອກ ເຫັນບໍ່? ມັນກໍຮຸ່ງ ກໍເໝືອນບຸນຫຼາຍຂອງອັນເທວະດາ ມັນກໍຮຸ່ງເຮືອງ ດອກໄຟ 2000 ດອກ 200 ດອກ ປະລິມານ ປຽບທຽບໃຫ້ຟັງຫັ້ນນະ ປຽບທຽບດອກໄຟໃຫ້ຟັງກັບພຸດທານຸພາບຂອງເທວະດາ ບຸນໜ້ອຍຄືດອກໄຟດອກໜຶ່ງ ກໍບຸນໜ້ອຍລົງຫັ້ນອີກ ກໍເຄິ່ງດອກ ດອກນ້ອຍໆຂອງດອກໄຟ ເຫັນບໍ່? ແບບນັ້ນໄດ໋ ແສງວຸດທານຸພາບຂອງເທວະດາ ກໍຍ້ອນບຸນທີ່ເຂົາສ້າງເອົາໄວ້ໃນໂລກມະນຸດ ເຂົາກໍເສຍໂອກາດ ເສຍເວລາທີ່ບໍ່ເຮັດບໍ່ທຳຫັ້ນນະ ໂອກາດເວລາບໍ່ເຮັດບໍ່ທຳ ກໍຄືເຮົາຫັ້ນແຫຼະ ຄັນເຮົາບໍ່ເຮັດບໍ່ທຳ ກໍເສຍໂອກາດ ມື້ນີ້ວັນນີ້ຍາມນີ້ກໍເສຍໂອກາດ ມື້ອື່ນກໍເສຍໄປ ມື້ຮືກໍເສຍໄປ ເສຍໄປຈາກວັນໜຶ່ງເປັນທິດ ຈາກທິດເປັນເດືອນ ຈາກເດືອນກໍເປັນປີ ເສຍໄປເສຍມາ ສຸດທ້າຍທ້າຍທີ່ສຸດ ຜົມຢູ່ຫົວກໍເສຍໄປ ກາຍກໍເສຍໄປ ມັນເຮັດຫຍັງບໍ່ໄດ້ ຈົບເກມ ເຫັນບໍ່? ອັນຊີວິດຂອງມະນຸດກໍເສຍໂອກາດ ບາດນີ້ເຮັດຫຍັງບໍ່ໄດ້ ບາດໄປເປັນເທວະດາກໍຄືເກົ່າແຫຼະ ແສງບໍ່ຫຼາຍ ຄັນເຮົາຍັງວຽນເກີດ ວຽນແກ່ ວຽນເຈັບ ວຽນຕາຍ ໃນຄຳສອນຂອງພະພຸດທະອົງ ເພິ່ນໃຫ້ໜີ ຍາກເຄີຍເທດ ຫຼືເຄີຍເວົ້າໃນຊ່ວງກ່ອນກໍດີ ໃຫ້ໜີເບິດສາມໂລກ ອັນນີ້ບໍ່ໃຫ້ຢູ່ຫັ້ນນະ ແຕ່ເຮົາມັນຍັງບໍ່ທັນວິດເດ້ ບໍ່ທັນວິດສາມໂລກ ໂລກນະລົກ ໂລກມະນຸດ ໂລກເທວະດາ ສາມໂລກ ໃຫ້ໜີ ແຕ່ເຮົາຍັງໜີບໍ່ໄດ້ ເຮົາກໍຍັງສະເຫວີຍຢູ່ຫັ້ນແຫຼະ ຍັງໄດ້ປະສົບເຫດການສິ່ງເຫຼົ່ານີ້ຢູ່ ຄັນໜີໄດ້ແລ້ວກໍຍົກໂປ້ ຄືວ່າລະຫຍັງ ຄືເທດ ຄືເໝືອນໜີໄດ້ ຄືເໝືອນໃບບົວ ໃບບົວບໍ່ປຽກນ້ຳ ໃບບົວທ້ອງນ້ຳແລ້ວມັນກໍບໍ່ປຽກຫັ້ນເດ້ ໜີໄດ້ເປັນພະອະລະຫັນແລ້ວ ນຳສາວົກໂມກຄັນລາສາລີບຸດຂອງພຸດທະອົງ ຄັນໜີໄດ້ ເຮົາກໍບໍ່ມາຜົມຫງອກອີກນະ ເຮົາກໍບໍ່ມາເຈັບແຂ້ວແມງອີກ ເຮົາຊິເກີດອີກ 100 ເທື່ອ 200 ເທື່ອ ເຮົາກໍມາເຈັບແຂ້ວແມງຄືເກົ່າ ຫຼີກບໍ່ວິດ ໜີບໍ່ພົ້ນ ບໍ່ມົ້ມ ອັນທີ່ເຮົາເຈັບແຂ້ວແມງ ເຫັນບໍ່ ເພິ່ນຢາກໃຫ້ໜີ ອັນໃຫ້ວິດ ຈັ່ງນັ້ນຄືເທດ ເທດອີກຄືເກົ່າແລ້ວ ເຮົາບໍ່ຈື່ ເຮົາບໍ່ຈື່ ກໍຄົນມາຟັງຢູ່ນີ້ ຜູ້ເກົ່າກໍມີ ຜູ້ໃໝ່ກໍມີ ຈື່ຢູ່ ຜູ້ເກົ່າຜູ້ໃໝ່ກໍດີ ກໍຊິວ່າເວົ້າອັນເກົ່າຫຼືອັນໃໝ່ກໍດີ ເກີດມາຊິເກີດຊາດໃດ ຊາດໃດ ຊາດໃດກໍເອົາປັດຈຸບັນຊາດນີ້ແຫຼະເດີມພັນ ເດີມພັນແບບໃດ ມັນເປັນແບບໃດໃນກາຍນີ້ຫັ້ນນະ ມັນທຸກ ມັນຍາກ ມັນລຳບາກ ມັນສຸກ ມັນທຸກແບບໃດກໍແບບນີ້ແຫຼະ ເຮົາຊິເກີດອີກຕໍ່ໄປ ຫຼາຍພົບຫຼາຍຊາດກໍແບບນີ້ຄືເກົ່າ ອັນທີ່ວ່າຜົມຫງອກນີ້ກໍຊາດໃດແຂ້ວຫຼອນ ເອົາແນວເພິ່ນຕັດ ທຸກຂັງ ອະນິດຈັງ ອະນັດຕາ ຮູບບໍ່ແມ່ນຕົວຕົນ ວິນຍານບໍ່ແມ່ນຕົວຕົນ ສັງຂານ ວິນຍານ ເພິ່ນວ່າບໍ່ແມ່ນແຫຼະເດ້ ພະພຸດທະອົງເພິ່ນວ່າ ຮູບບໍ່ແມ່ນຕົວຕົນ ສັນຍາສັງຂານບໍ່ແມ່ນຂອງເຮົາເດ້ ກໍມັນບໍ່ແມ່ນ ມັນກະຫຍັງສະຫຼາຍ ຫຼືວ່າມັນກະເບິດລ່ວງໂລຍໄປ ພາສາໜຶ່ງ ຫຼືວ່າເສື່ອມໄປ ເສື່ອມໄປຕາມການເວລາ ຊິເກີດຊາດໃດກໍເສື່ອມໄດ້ ບໍ່ແມ່ນວ່າບໍ່ເສື່ອມໄດ້ ເກີດຊາດໃດກໍຜົມຫງອກຄືເກົ່າ ເກີດຊາດໃດກໍແຂ້ວເຈັບຄືເກົ່າ ນັ່ງໂອຍລຸກໂອຍຄືເກົ່າ ຕົວໃດກໍຫຍ້ຳບໍ່ໄດ້ຄືເກົ່າ ເກີດຊາດໃດກໍ ຈັ່ງວ່າເພິ່ນໃຫ້ເຮົາໜີ ໃຫ້ເຮົາພະຍາຍາມພາກັນໜີຈາກເກີດ ຈາກແກ່ ຈາກເຈັບ ຈາກຕາຍ ໜີໃຫ້ມັນໄດ້ ເຖິງບໍ່ໄດ້ຫຼາຍກໍຄືເຮົານັບນີ້ແຫຼະ ເຮົານັບບໍ່ໄດ້ຫຼາຍກໍນັບຫ້າ ຊາດນີ້ນັບຫ້າ ຊາດໜ້າກໍນັບຫ້າ ສົມມຸດວ່າ ສົມມຸດນີ້ ຊາດໜ້າກໍນັບຫ້າ ນັບເທື່ອຫ້າ ຫຼືນັບເທື່ອ 10 ບໍ່ ຫຼືເຮົາຊິນັບເທື່ອ 100 ຫັ້ນນະ ເຮົາກໍໜີໄປເທື່ອລະກ້າວ ວ່າເປັນນະ ຄືເຮົາຍ່າງນະ ໜີໄປເທື່ອລະກ້າວ ເທື່ອລະກ້າວ ວ່າມີຈິດດີ ສະມາທິດີ ອັນຈິດດີໆ ຈົດຈ່ອດີໆ ມີສະຕິ ເພິ່ນເວົ້າເລື່ອງຍານ ຍານສາມ ຫຼືຍານສີ່ ແຕ່ເຮົາບໍ່ຮູ້ວ່າຍານສາມ ຫຼືຍານສີ່ມັນແບບໃດ ເຮົາບໍ່ຮູ້ ແຕ່ວ່າເຮົາຕັ້ງໃຈເອົາໄປເລີດໄຂກວ້າງ ທີ່ວ່າເຮົາຍ່າງຫັ້ນເນາະ ເພິ່ນວ່າຕັດຊາດກຳເນີດເທື່ອຫົກຊາດ ຫົກຊາດ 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 ໃດມັນລົບອອກຫາ ສົມມຸດເຮົາຊິເກີດອີກ ສົມມຸດນີ້ 500 ຫົກຊາດນີ້ນະ ຍ່າງກ້າວໜຶ່ງກໍລົດໄປອີກ ຍັງເຫຼືອ 500 ລົບເທື່ອຫົກ ເວົ້າງ່າຍໆຊະ ຄັນຖ້າມີສະຕິດີໆ ພະຍາຍາມດີໆເດ້ ແຕ່ວ່າຄວາມພຽນເຮົາມີຫຼືບໍ່ ມັນແບບນີ້ໄດ໋ ຄວາມດຸເຮົາມີຫຼືບໍ່ ມັນແບບນີ້ໄດ໋ ມັນຖາມເຮົາເອງໄດ້ຫວານ ຄວາມໝັ່ນເຮົາມີຫຼືບໍ່ ພະຍາຍາມມີຫຼືບໍ່ ຄວາມພຽນມີຫຼືບໍ່ ບາດນີ້ໄດ໋ ມັນແບບນີ້ໄດ໋ ໃຜຊິຢາກຍ່າງ ແບບນັ້ນໄດ໋ ຄວາມໝາຍເພິ່ນວ່າ ຕັດພົບຕັດຊາດໄດ້ ຄືວ່າທຸກອິລິຍາບົດ ຄັນມີສະຕິ ມັນກໍຕັດໄດ້ໝົດນັ້ນແຫຼະ ຢືນ ຍ່າງ ນັ່ງ ນອນ ມີສະຕິ ແຕ່ມັນບໍ່ມີນີ້ຕິ ມັນສະຫຼາຍ ຄືເວົ້າມາແຕ່ຕົ້ນເນາະ ເໝືອນຄວາຍບໍ່ມີເຊືອກຜູກໄວ້ຫັ້ນເດ້ ເຮົາຄືກັນແຫຼະ ຄັນບໍ່ມີ ມັນກະພົບຊາດເຮົາກະ 100 ສ່ຳເກົ່າ ສອງກະສອງສ່ຳເກົ່າ ແບບນີ້ນາ ຫຼືວ່າ 300 ກະ 300 ສົມມຸດເດ້ ສົມມຸດໃຫ້ມັນສັ້ນລົງຫັ້ນນະ ເພິ່ນປະລິມານຄວາມເກີດຫັ້ນບໍ່ມີ ນັບບໍ່ໄດ້ຫັ້ນນະ ວ່າຈັກຊາດຈັກຊາດ ນັບບໍ່ໄດ້ ເພິ່ນປະລິມານເຮົາສົມມຸດນະ ສົມມຸດເອົາໃຫ້ມັນເຈາະ ໃຫ້ມັນສັ້ນລົງ ປຽບທຽບໃຫ້ມັນສັ້ນລົງຫັ້ນນະ ປະລິມານໃຫ້ຮູ້ຈັກກຳນົດນະ ກຳນົດໃຫ້ມັນສັ້ນ ແລ້ວໃຫ້ມັນຄ່ອຍລະ ຄ່ອຍລະໄປຫັ້ນນະ. ເພິ່ນປຽບທຽບບໍ່ມີທີ່ສິ້ນສຸດນີ້ຕິ ບໍ່ຮູ້ວ່າມັນຢູ່ໃສແດ່ຫັ້ນນະ ຊາດກຳເນີດນະ ຈັ່ງໃຫ້ມັນບອກ ຫຼືວ່າບັນຍັດຄຳສອນອອກມາ ໃຫ້ສາວົກພະຍາຍາມ ສອນໄດ້ແຕ່ຜູ້ຟັງໄດ້ແຫຼະ ຜູ້ບໍ່ຟັງປະໄວ້ຫັ້ນແຫຼະ ຜູ້ບໍ່ຟັງ ມັນຊິຊ່ອຍຫຍັງນຳໂລກອັນນີ້ ຜູ້ບໍ່ຟັງປະຖິ້ມ ຕົວໃຜຕົວເພິ່ນແລ້ວ ບໍ່ສົນໃຈຫັ້ນນະ ບໍ່ສົນໃຈ. ບອກກໍຄ້າຍໆຄືບໍ່ເປັນອັງກິດແລ້ວໄປບອກຫັ້ນນະ ເວົ້າມາ ບອກແນວໃດກໍບໍ່ໄດ້ ຄືເຮົາບໍ່ຮູ້ພາສາຈີນຫັ້ນນະ ຊິບອກແນວໃດຍັງບໍ່ໄດ້ ເຮົາບໍ່ເຄີຍຮຽນຫັ້ນນະ ແບບນັ້ນໄດ໋. ຄັນຜູ້ບໍ່ສົນໃຈຫັ້ນນະ ໃນຄຳສອນນະ ຄັນຜູ້ສົນໃຈແລ້ວ ບອກແລ້ວກໍໝັ່ນສຶກສາ ຜູ້ນັ້ນກໍໄດ້ ໄດ້ຫຍັງ ໄດ້ອັນຄຸນງາມຄວາມດີ ໄດ້ບຸນໃນຊາດນີ້ ເວົ້າງ່າຍໆ ບຸນໃນຊາດນີ້ ເຮົາກໍເກີດຊາດໃໝ່ ພົບໃໝ່ ເຮົາກໍໄດ້ສະເຫວີຍບຸນທີ່ເຮົາ ຫຼືວ່າໄດ້ ອັນນະ ລິ້ມລົດ ຫຼືວ່າໄດ້ບໍລົມມະສຸກ ທີ່ບຸນເຮົາທຳໄວ້ ນີ້ໃນປັດຈຸບັນ ແລະ ຊາດຕໍ່ໄປຫັ້ນນະ ມັນເປັນເໝືອນເຮົາເອົາເຂົ້າປູກມ້ຽນນີ້ເດ້ ເອົາເຂົ້າປູກມ້ຽນແຕ່ລະປີ ແຕ່ລະປີ ແຕ່ລະປີ ເຮົາກໍເອົາມ້ຽນ ເອົາມ້ຽນ ເອົາມ້ຽນ ເຮົາກໍເອົາບຸນມ້ຽນແຕ່ລະຊາດ ແຕ່ລະຊາດ ແຕ່ລະຊາດ ແຕ່ລະຊາດເດ້ ເກັບໂຮມໄວ້ເລື້ອຍໆຫັ້ນນະ ໂຮມໄວ້ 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 ເພາະວ່າເຮົາຍັງຖິ້ມບໍ່ໄດ້ ຍັງຖິ້ມບຸນບໍ່ໄດ້ ຖິ້ມບາບບໍ່ໄດ້. ພຸດທະອົງເພິ່ນວ່າ ບຸນກໍໃຫ້ຖິ້ມ ບາບກໍໃຫ້ຖິ້ມ ຫັ້ນເດ້ຊະ ສຸກກໍໃຫ້ຖິ້ມ ທຸກກໍໃຫ້ຖິ້ມ ຫັ້ນເດ້ ວ່າຖິ້ມໄດ້ບໍ່? ຂ້ານ້ອຍຍັງຢາກສຸກຢູ່ຫັ້ນນະ ເຫັນບໍ່? ໃຜກໍຍັງຢາກສຸກ ທຸກສິ່ງທຸກຢ່າງເພິ່ນໃຫ້ຖິ້ມໃຫ້ປະເບິດ ຍັງປະບໍ່ທັນໄດ້ເດ້ ມັນບໍ່ງ່າຍໄດ໋ ຕື່ນຢູ່ແຕ່ກໍບໍ່ງ່າຍຄືກັນ. ເພິ່ນໃຫ້ປະຄວາມໂລບເດ້ ໃຫ້ປະຄວາມໂກດຫັ້ນນະ ໃຫ້ປະຄວາມຫຼົງນະ ເຫັນວ່າມັນກໍຍັງຕື່ນຢູ່ ແຕ່ມັນຍັງປະບໍ່ທັນໄດ້ ກໍຕ້ອງພະຍາຍາມບັດນີ້ ເທື່ອລະໜ້ອຍ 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 ພະຍາຍາມໄປເລື້ອຍໆ ເລື້ອຍໆ ເລື້ອຍໆ ທີ່ຍັງມີເຫື່ອມີແຮງ ຍັງອັນຮູ້ ຍັງມີສະຕິຢູ່ຫັ້ນນະ ຍັງມີສະຕິຢູ່ ເຮົາກໍພະຍາຍາມໄປເລື້ອຍໆ ເພື່ອຊິອັນອອກຈາກວັດຕະສົງສານນີ້ນະ ເພື່ອຊິອອກໄດ້ ໄດ້ດ້ວຍຕົນເອງໄດ້ ອອກຈາກວັດຕະສົງສານ ບໍ່ແມ່ນວ່າຊິມີສິ່ງນັ້ນດົນບັນດານ ສິ່ງນີ້ດົນບັນດານໃຫ້ລ່ຳໃຫ້ລວຍ ໃຫ້ອອກຈາກວັດຕະສົງສານ ບໍ່ມີໄດ໋. ດ້ວຍບຸນອານຸພາບ ພຸດທານຸພາບຂອງເຈົ້າຂອງເອງ ຄືມີເທວະດາ ເທວະດາໝູ່ເພື່ອນຫັ້ນແຫຼະ ເທວະດາຍາດມິດຫັ້ນແຫຼະ ຄັນມີກໍດີ ສັງຫອນ ຊີ້ບອກ ຊີ້ແຈງ ບອກເຫດ ບອກລາງ ເທວະດາໝູ່ເພື່ອນຫັ້ນແຫຼະ ນອກຈາກບໍ່ແມ່ນໝູ່ເພື່ອນກໍບໍ່ມີເນາະ. ແຕ່ສະໄໝພຸດທະການກໍຍັງມີເດ້ ເທວະດາມາບອກໝູ່ເພື່ອນ ກໍຍ້ອນຄວາມຮັກຄວາມແພງແຕ່ອະດີດແຕ່ຊາດ ແລ້ວເຂົາມາບອກ ມາຊີ້ແຈງເຫດຜົນນະ ແນວມັນດີຫະ ເຂົາກໍບອກຄວາມດີຄືກັນ ແຕ່ຂຶ້ນພາກປະຕິບັດ ມັນກໍຄືກັບເຮົາຄືເກົ່າອີກ ບາດນີ້ນະ. ຄັນເຮົາບໍ່ປະຕິບັດ ມັນກໍເຮັດນຳທຳຕາມ ມັນກໍບໍ່ໄດ້ຫັ້ນນະ. ເຊັ່ນ ເຮົາບອກໄປທາງສະຫວັນນະເຂດເດີ ມັນໄປທາງທິດເໜືອ ມັນກໍບໍ່ຮອດສະຫວັນນະເຂດ ໄປທາງທິດໃຕ້ ບໍ່ໄປທາງທິດຕາເວັນຕົກ ໄປທາງທິດຕາເວັນອອກເດີ ໄປປາກເຊ ເຮົາກໍບໍ່ໄປ ເຫັນບໍ່? ບອກແລ້ວບໍ່ເຮັດນຳທຳຕາມຫັ້ນນະ. ເຮົາໄປທາງວຽງຈັນກໍບໍ່ຮອດປາກເຊ ໄປສາມຄືນໄປທາງວຽງຈັນກໍບໍ່ຮອດປາກເຊ ໄປແຕ່ທາງວຽງຈັນ ບໍ່ໄປທາງປາກເຊ ແບບນັ້ນໄດ໋. ເຮົາຄືກັນແຫຼະ ທາງສິນ ທາງທານ ທາງພາວະນາ ທາງມັກມີອົງແປດ ເຮົາກໍບໍ່ເຮັດນຳທຳຕາມ ໄປຍາກ ກໍຫົກບາດນີ້ ມັນຫົກຢູ່ໃສ? ມັນຫົກຢູ່ໃຈເຮົານັ້ນແຫຼະ. ທາງສະຫວັນ ທາງນະລົກມັນແປນ ສະຫວັນມັນຫົກ ມັນຫົກ ມັນຂີ້ຄ້ານເຮັດ ມັນບໍ່ແມ່ນຫົກປ່າຫົກດົງເນາະ ຫົກຢູ່ໃຈເຮົາ ມັນເຮັດຍາກ ມັນກໍເລີຍຫົກ ມັນຫົກ ມັນກໍບໍ່ໄດ້ຫຍັງ ບາດນີ້ ຈິດໃຈໄປໃນພົບນີ້ ບໍ່ໄດ້ຫຍັງ ບໍ່ມີຫຍັງ ມືເປົ່າ ມືເປົ່າ ໃນໂລກນີ້ກໍມືເປົ່າໝົດ ເຮົາຊິລະໂລກ ເ ງິນຄຳນຳແກ້ວ ຊ້າງມ້າງົວຄວາຍ ດິນດອນຕອນຫຍ້າ ໄຮ່ນາຮົ້ວສວນ ລູກຫຼານ ຜົວເມຍ ລູກເຕົ້າ ຫຼານເຫຼັນຫຼອນ ສຸດທ້າຍ ທ້າຍທີ່ສຸດ ປະເບິດເລີຍ ເອົາໄປນຳບໍ່ໄດ້ ໄປໄດ້ແຕ່ເຮົາເຄີຍ ພຸດໂທ ທຳໂມ ສັງໂຄ ອະລະຫັງ ຍົກໜໍ ຍ່າງໜໍ ຢຽບໜໍ ໂຕນີ້ພັດໄປນຳ ບາດນີ້ເຮັດຈັ່ງໃດ? ໂຕເຮົາໃຫ້ທານເລັກນ້ອຍ ໜ້ອຍຫຼາຍ ຮັກສາສິນ ມື້ໜຶ່ງສອງຄືນ ຄືນໜຶ່ງເຄິ່ງມື້ເຄິ່ງວັນ ໂຕນີ້ພັດໄປນຳ ໂຕຮັກສາສິນ ຮັກສາສິນເຄິ່ງວັນກໍໄປນຳ ເອົ້າ ມັນເປັນແບບໃດບາດນີ້? ສົມມຸດຊິຈັບກໍບໍ່ໄດ້ ມັນສິນຄືການງົດເວັ້ນເດ້ ງົດເວັ້ນກາຍ ວາຈາ ໃຈຫັ້ນ ສິນຫະ ບັດວັນນີ້ເພິ່ນໄປນຳ ການໃຫ້ທານກໍຄືເຮົາສະຫຼະອອກ ບັດໂຕນີ້ໄປນຳ ໂຕສະຫຼະພັດໄປນຳ ມັນກໍພິຈາລະນາກໍແບບໜຶ່ງ ມັນກໍແປກໆເນາະ ບັດໂຕສະຫຼະພັດໄປນຳ ບັດໂຕກຳມ້ຽນບໍ່ໄປນຳ ເຮົາກຳມ້ຽນ ເອົາ ສົມມຸດເນາະ ຄຳກະສອບໜຶ່ງນີ້ ກຳສະພອງຮອດມື້ເບິດລົມຫາຍໃຈຫາ ບໍ່ໄດ້ໄປນຳໃດ ເບິດກະສອບຫັ້ນກໍດີ ເງິນຄືກັນແຫຼະ ສົມມຸດກະສອບ ເວົ້າເລື່ອງກະສອບເດ້ ສົມມຸດ ກຳເຫັນໃນມືຫາ ສະພອງເບິດລົມຫາຍໃຈ ທັງໝົດຊິເບິດລົມປະມານສອງມື້ສາມມື້ນະ ກຳມ້ຽນໃສ່ກະສອບ ບໍ່ໄດ້ໄປນຳໃດຫາ ສິ່ງເຫຼົ່ານັ້ນຫາ ອັນຮູບມະທຳຫາ ອັນບັດເຮົາບັດສະຫຼະ ເຮົາ ມັນກໍສະຫຼະຍາກນີ້ນາ ຈິດໃຈຂອງຄົນເຮົາ ຫຼືວ່າມະນຸດຫາ ມັນສະຫຼະຍາກຫາ ຈັ່ງບໍ່ຢາກສະຫຼະຫັ້ນນະ ທຸກສິ່ງຢ່າງເລີຍ ນັບແຕ່ສະຫຼະເວລາໃຫ້ເຈົ້າຂອງຫັ້ນນະ ສະຫຼະເວລາໃຫ້ເຈົ້າຂອງມາທຳຄຸນງາມຄວາມດີ ມັນຍັງບໍ່ຢາກສະຫຼະຫັ້ນນະ ເຫັນບໍ່? ຈັ່ງວ່າມັນແນວສະຫຼະພັດໄປນຳ ແນວບໍ່ສະຫຼະພັດບໍ່ໄປນຳ. ເອົາ ສົມມຸດເຮົາມີດິນເນາະ ດິນໜ້ອຍຫຼາຍກໍຢ່າ ເຮົາຊິໄປຕາຍໃນດິນກໍຢ່າ ສົມມຸດເຮົາຄິດອັນນີ້ກໍເປັນຜີເຜດນັ້ນແຫຼະ ເຝົ້າດິນຫາ ມັນກໍຈິດໃຈຈິດຈ່ອຫັ້ນນະ ໃຈຈົດຈ່ອຫາ ຈົດຈ່ອດິນ ໄປຕາຍໃນດິນຫັ້ນນະ ຊິເອົາດິນໄປນຳຫັ້ນນະ. ເວົ້າຄັນແມ່ນເອົາໄປນຳໄດ້ ຍ່າເຄີຍປຽບທຽບ ໄດ້ຍິນຜູ້ຄົນຢູ່ບອກວ່າ ໄປເກີດຍາກນະ ເອົາດິນສົມມຸດວ່າ 100 ແມັດມົນທົນ ເວົ້າຫຼາຍວ່າເອົາ 100 ແມັດມົນທົນເດ້ ຄັນຈະເອົາໄປເກີດກໍເກີດຍາກ ເກີດຍາກຈັ່ງໃດ? ມັນເຂົ້າໄປປະຕິສົນທິໃນທ້ອງແມ່ບໍ່ໄດ້ ທ້ອງແມ່ມັນນ້ອຍກວ່າດິນ 100 ຄູນ 100 ຍາວກໍ 100 ກວ້າງກໍ 100 ຫັ້ນນະ 100 ແມັດລະ ສົມມຸດເອົາ ສົມມຸດ 100 ແມັດ ເຖິງມັນກວ້າງກວ່າຫັ້ນກໍ ສົມມຸດກວ້າງໄປ ວ່າສິ່ງເຫຼົ່ານີ້ ຊິໄປນອນເບິດລົມຢູ່ຫັ້ນກໍ ມັນກໍດິນມັນກໍບໍ່ໄປນຳ ເຫັນບໍ່? ຄັນເປັນສາທາລະນະປະໂຫຍດ ເປັນທໍລະນີສົງ ຍ່າເຄີຍເທດ ບໍ່ຟັງບໍ່ເບິດຄູ່ຄົນດອກ ຢູ່ນີ້ ຫຼືວ່າຈື່ ຫຼືວ່າລືມນະ ເປັນທໍລະນີສົງບັດ ນັ້ນລະໄປນຳ ເປັນທໍລະນີສົງ ກໍວ່າແລ້ວມັນເປັນສາທາລະນະປະໂຫຍດນະ ເຖິງວ່າເຮົາບໍ່ຢູ່ກໍຜູ້ອື່ນຊົມໃຊ້ຫັ້ນນະ ເຮົາບໍ່ຢູ່ກໍເປັນສົງຊົມໃຊ້ຕໍ່ຫັ້ນນະ ເຂົາເວົ້າເລື່ອງດິນຖວາຍສົງກໍມັນເປັນແບບນັ້ນ ຖືວ່າເຮົາເຄີຍ ວ່າຍັງມັນເຮົາຄືເວົ້າເລື່ອງຖົມໜອງ ເຫັນບໍ່? ຍ່າເຄີຍປຽບທຽບໃຫ້ຟັງ 100 ບາດໄດ້ 100 ປີ 100 ບາດ 100 ປີນີ້ ເຮົາຊື້ດິນລົດໜຶ່ງ ສົມມຸດວ່າມານີ້ກໍ 100 ປີນະ ເຫັນບໍ່? 100 ບາດເຮົາຊິໃຊ້ໄດ້ບໍ່ 5 ປີ? ໃຊ້ເງິນ 100 ບາດນະ ໃຊ້ 5 ປີມັນເບິດ ບໍ່ 5 ປີຊ້ຳ ເຫັນບໍ່? ມັນເບິດ ເຫັນບໍ່? ຄັນເປັນທໍລະນີມັນກໍ 100 ປີມັນກໍຍັງຄືເກົ່າ ເຫັນບໍ່? ເປັນທໍລະນີສົງ ບັດແນວນີ້ພັດເປັນພາລະອານິສົງໄປນຳ ເຄີຍປຽບທຽບໃຫ້ຟັງນີ້ ມັນມີແມ່ອອກສາມຄົນ ເອົາແມ່ອອກຊະ ເອົາມັນເຈາະໆ ຄັນວ່າຊື່ກໍຊື່ນາງແມ່ອອກເຂມາ ກັບແມ່ອອກສຸຂີ ຜູ້ໜຶ່ງບໍ່ຈັກ ລືມແລ້ວ ອັນຊາດກ່ອນໆນະ ລາວເຄີຍ ຍ່າເຄີຍປຽບທຽບໃຫ້ຟັງ ລາວເຄີຍສ້າງວັດ ເຄີຍຖວາຍຂີ້ດິນເຮັດວັດເນາະ ລາວຖວາຍຂີ້ດິນເຮັດວັດ ໂອ້ ຕົກນະລົກຮ້ອຍຊາດ ພັນຊາດ ລ້ານຊາດ ໄປອ່ານວ່າ ແລ້ວບັດນີ້ ມາສຸດທ້າຍມາເປັນຈື່ແຕ່ພິກຂຸນີອຸບົນວັນນາ ແລ້ວຈື່ງ່າຍນະ ຈື່ແຕ່ຜູ້ນີ້ ຜູ້ອື່ນບໍ່ຈື່ຊ້ຳ ອັນນີ້ສາມຫັ້ນນະ ອັນນີ້ແມ່ອອກສາມຄົນນະ ຈື່ແຕ່ພະອະລະຫັນອຸບົນວັນນາ ພິກຂຸນີ ແຕ່ກີ້ເຂົາເຈົ້າກໍເຄີຍສ້າງ ເຄີຍສະຫຼະຫັ້ນນະ ເຄີຍສະຫຼະ ເປັນທໍລະນີສົງນະ ເຫັນບໍ່? ຊາດກ່ອນໆນະ ຊາດນີ້ລາວຈຶ່ງໄດ້ມາເປັນພະອະລະຫັນ ບຸນທຳມາ ບາລະມີສ້າງມາ ວາດສະໜາທີ່ສ້າງມາຫັ້ນນະ ແຕ່ແມ່ນລາວບໍ່ສ້າງມ້ຽນຊາດກ່ອນກໍຈົບເຫດຄືກັນແຫຼະ ລາວບໍ່ໄດ້ສະຫຼະແຕ່ຊາດກ່ອນນັ້ນນະ. ສົມມຸດລາວຊິ ອັນ ຄືເວົ້າມາແຕ່ຕອນຕົ້ນກິນວ່າລາວຊິໄປ ສົມມຸດໄປຕາຍໃນອັນດິນນັ້ນນະ ເປັນຫ່ວງ ກໍເປັນຜີເຜດເຝົ້າດິນຢູ່ຫັ້ນແຫຼະ ເປັນຜີຢູ່ນະ ເຝົ້າດິນຫຼອກຫຼອນຢູ່ຫັ້ນແຫຼະ ໃຜຊິມາເຮັດມາທຳ ມາອີ່ຫຍັງ ມາສັບມາຊາວ ມາບັກຕົ້ນໄມ້ໃບຫຍ້າແຖວໜ້າ ມາຖາກມາຖາງ ຂຸດຂີ້ດິນໄງ່ຂອນຫັ້ນນະ ຮ້າຍແລ້ວບາດນີ້ ຫວງເດ້ ຫວງດິນນະເດ້ ເຫັນບໍ່ ເຮົາ ຜີໃນຫັ້ນເຜດໃນນີ້ ອັນຫວງດິນ ເຫັນບໍ່ ໄປເຮັດອີ່ຫຍັງ ໄປຕ້ອງອີ່ຫຍັງ ໄປຊູນອີ່ຫຍັງ ມັນບໍ່ໄດ້ ໃນຈຸດນັ້ນ ໃນສະຖານທີ່ນັ້ນ ເຜີໆໃນທີ່ນັ້ນເປັນເຮືອນເຂົາແຕ່ກີ້ກໍມີ. ຄືເວົ້າໃຫ້ປຽບທຽບໃຫ້ຟັງ ຈິດຈົດຈ່ອ ຫຼືວ່າເປັນຫ່ວງໃນດິນໃນຕອນນັ້ນຫັ້ນນະ ເພາະວ່າມັນຫຼາຍພົບຫຼາຍຊາດເດ້ ໃນປ່າກໍແລ້ວແຕ່ ເພາະວ່າມັນຫຼາຍພົບຫຼາຍຊາດ ມັນເກີດເປັນປ່າກໍໄດ້. ແມ່ນຢູ່ ເຮົາເຫັນຕອນນີ້ເປັນເດີ່ນ ແຕ່ຊາດກ່ອນມັນເປັນປ່າກໍມີ ມັນຫຼາຍພັນຊາດຫັ້ນນະ ເຮົາບໍ່ຮູ້ວ່າວິນຍານ ແຕ່ລະວິນຍານ ຫຼືວ່າແຕ່ລະຈິດຫັ້ນນະ ເກີດຢູ່ໃສແດ່ ຕາຍຢູ່ໃສແດ່ ເຮົາບໍ່ຮູ້ຫັ້ນນະ ບໍ່ຮູ້ ແລ້ວກໍເລີຍສິ່ງເຫຼົ່ານັ້ນ ເຂົາຕາຍໄປ ເຂົາກໍເປັນລຸກຂະເທວະດາ ຫຼືວ່າເປັນອະມະນຸດ ຫຼືວ່າເປັນເຜດເຜົາໃນສະຖານທີ່ທີ່ນັ້ນ. ຜູ້ອື່ນມາເຮັດມາຕ້ອງກໍຫວງຢູ່ຫັ້ນ ກໍເລີຍຫຼອກຫຼອນແຫຼະ ຫຍັງໃສ່ຮ້າຍປ້າຍສີ ຫຼືວ່າເຮັດໃຫ້ຄົນໃນທີ່ມາເຮັດມາທຳນະ ສາລະພັດແນວທີ່ເປັນໄປ ເປັນທຸກຢ່າງທີ່ເຈັບປວດເປັນໄຂ້ໄດ້ພະຍາດບໍ່ແລ້ວແຕ່ ເພາະວ່າເຂົາຍັງຫວງເດ້ ເຂົາຍັງຜູກພັນ ເຂົາເຈົ້າສະຫຼະບໍ່ໄດ້ແຕ່ຊາດກ່ອນເດ້. ເຂົາຍັງຢູ່ໃນສະຖານທີ່ທີ່ນັ້ນ ໃຈຂາດໄປແລ້ວ ມັນບໍ່ມີໃຜເປັນເຈົ້າຂອງເດ້. ຄືເພິ່ນປຽບ ຫຼືວ່າມັນມີນິທານເດ້ ເພິ່ນວ່າ ເອົາ ສະໄໝກ່ອນ ເອົາຄຳໄປຝັງແມ່ນນະ ຄຳມັນຝັງໄວ້ ຝັງໄວ້ແລ້ວ ສົມມຸດວ່າໃຈເຮົາຂາດປັບນະ ໃຜຊິໄປເປັນເຈົ້າຂອງນະ? ຊິໃຫ້ ສົມມຸດວ່າເຮົາຝັງຊະຢູ່ເມືອງສົງຄອນ ຊິໃຫ້ຄົນທາງວຽງຈັນມາເປັນເຈົ້າຂອງ ເຂົາຊິໄປຮູ້ນຳຫັ້ນນະ ເຫັນບໍ່? ມັນເວົ້າໄກໂພດ ເວົ້າມາທ່າແຂກ ຊິໃຫ້ຄົນທາງທ່າແຂກມາເປັນເຈົ້າຂອງ ເຂົາກໍບໍ່ຮູ້ ເຮົາຮູ້ເອງ ເຮົາກໍໄປເປັນເຈົ້າຂອງເອງ ເປັນເຜດເຜົາຢູ່ຫັ້ນແຫຼະ ບາດນີ້ນະ. ມັນແບບນັ້ນ ເປັນເຜດເຜົາໃຫ້ເງິນໃຫ້ຄຳໄວ້ເດ້ ເພາະວ່າມັນບໍ່ມີຜູ້ເປັນເຈົ້າຂອງ ເຮົາຊິໂອນໃຫ້ໃຜບາດນີ້ ຊິບອກໃຜບາດນີ້ ເຮົາກໍບອກບໍ່ໄດ້ ໃຈເຮົາຂາດແຫຼະ ມັນຄົນລະພາສາເດ້ ຄົນລະພາສາ ສື່ສານກັນບໍ່ໄດ້ ກໍເປັນເຜດເຜົາຢູ່ຫັ້ນແຫຼະບາດນີ້. ອັນນີ້ຍັງແບບ ອັນ ປຽບທຽບ ຕະກີ້ຢູ່ນີ້ເດ້ ຫວ່າງໄປກ່ອນໆເນາະ ໄປປະຕິບັດທຳ ຫຼືໄປປະລິວາດຢູ່ອຳເພີເດດອຸດົມ ອຳເພີເດດອຸດົມ ຢູ່ບ້ານບຸງຂາ ມີຫຼວງພໍ່ຜູ້ໜຶ່ງຢູ່ຫັ້ນເນາະ ລາວເປັນຫ່ວງຕົ້ນດູ່ລາວ ຈິດຍັງຢູ່ໃນຫັ້ນ ເຮັດຫຍັງຜິດເນາະ ລາວອັນ ອີ່ຫຍັງ ວິນຍານ ຫຼືຈິດນະ ແລ້ວຍັງເອີ້ນວ່າສັງຫອນ ຫຼືວ່າປະທຸດໃສ່ຮ້າຍ ຫຼືວ່າສຽດສີຜູ້ຍັງຢູ່ຫັ້ນນະ ຢູ່ໃນບ້ານນັ້ນ ຢູ່ໃນວັດນັ້ນນະ ເພາະວ່າຕົ້ນດູ່ໃຫຍ່ເດ້ໃນວັດນະ ສາມໂອມ ສີ່ໂອມ ຫ້າໂອມພຸ້ນນະ ທັງຍາວ 7 ແມັດ 8 ແມັດພຸ້ນນະ ເຂົາເຈົ້າມາບັກ ເຂົາເຈົ້າໄປເຮັດອັນ ບານປະຕູຊິມຂອງບ້ານນັ້ນເມືອງ ເຂົາມາຂໍໃຫ້ຕົ້ນດູ່ໃຫຍ່ ລາວກໍຍັງສັງຫອນ ຫຼືລອງ ອັນຫຍັງ ເອີ້ນອີ່ຫຍັງ ມາອັນ ສິລະວັດເຖົ້າແກ່ແນວໂຮມຢູ່ຫັ້ນນະ ລາວກໍມາອີ່ຫຍັງ ເຂົາເຈົ້າເອີ້ນຜີມາທຽມບໍ່ ຫຼືຜີມາອັນນັ້ນໃສ່ຮ້າຍ ແບບນັ້ນເດ້ ເພາະວ່າຈິດເປັນຫ່ວງໃນຕົ້ນ ໃນສະຖານທີ່ທີ່ນັ້ນ ບໍ່ງ່າຍໃດ ເວົ້ານຳຈິດຫັ້ນນະ ຈິດອັນນີ້ໃນກາຍເຮົາ ຫຼືວ່າວິນຍານໃນກາຍເຮົານີ້ ຊິວ່າຄວບຄຸມມັນຫັ້ນນະ ອັນນັ້ນຈິດລາວເປັນຫ່ວງ ຍັງບໍ່ທັນໄປໃສຊ້ຳ ເຮັດຫຍັງຜິດລາວກໍຮ້າຍ ເຮັດຫຍັງຜິດລາວກໍຮ້າຍ ແຕ່ງກັນຫາຂໍຂະມາ ອັນຢູ່ອຳເພີເດດອຸດົມ ບ້ານປຸງຂາຫັ້ນເດ້ ມັນມີຕົ້ນໂພຢູ່ຫັ້ນຕົ້ນໜຶ່ງໃນວັດເກົ່າ ເຂົາເຈົ້າກໍຍັງ ເຂົາເຈົ້າຕັດງ່າໂພ ຕັດງ່າໂພໃຫຍ່ຫະ ຕາຍເຄິ່ງໜຶ່ງໃນບ້ານຫະ ໜີເຄິ່ງໜຶ່ງ ຢູ່ເຄິ່ງໜຶ່ງ ຕົ້ນໂພຫະ ໃຫຍ່ເດ້ຕົ້ນໂພ 3 ວາ 4 ວາ ມີລຸກຂະເທວະດາ ຫຼືພວກມະນຸດແຫຼະ ເຂົາເຈົ້າຢູ່ໃນຫັ້ນນະ ມັນແບບນັ້ນໃດ໋ ມັນເອີ້ນຈິດຜູກພັນ ຈິດຈົດຈ່ໍ ຈິດກ່ຽວເນື່ອງຫັ້ນນະ ຫຼືວ່າຄວາມຄິດເຮົາມັນກ່ຽວເນື່ອງ ກ່ຽວເນື່ອງ ກ່ຽວເນື່ອງ ກ່ຽວເນື່ອງໃນໜ້າ ຄືເວົ້າມາຫັ້ນແຫຼະ ເພາະວ່າສິ່ງເຫຼົ່ານີ້ມັນເປັນຮູບປະທຳ ມັນເອົາໄປນຳບໍ່ໄດ້. ບັດແນວສະຫຼະ ເວົ້າມາຍັງຈື່ຢູ່ບໍ່ ສະຫຼະໄປນຳໄດ້ ແຕ່ວ່າມັນສະຫຼະຍາກ ຈິດໃຈອັນນັ້ນສະຫຼະຍາກ ທຸກສິ່ງທຸກຢ່າງ ເຮົາຊິສະຫຼະຜົມແທ້ ມັນຍັງແທ້ຍາກ ເຫັນບໍ່ ຊິສະຫຼະຜົມຊື່ໆນີ້ກໍດີ ບັດສຸດທ້າຍແລ້ວໄຟໄໝ້ຈົບ ຈັກໜ້ອຍບໍ່ເກີນຫຼາຍມື້ດອກ ເຂົາເຈົ້າຊິເອົາໄປຈູດ ມີພໍ່ໃຫຍ່ໜຶ່ງ ເຂົາເຈົ້າຊິເອົາໄປຈູດ ຜົມລາວກໍປະ ແຂ້ວລາວກໍປະ ໜັງລາວກໍປະ ຜູ້ໃດຊິຮູ້ກໍຮູ້ ຜູ້ໃດບໍ່ຮູ້ກໍບໍ່ຮູ້ ບໍ່ເຫິງ ເຂົາເຈົ້າຊິເອົາໄປຈູດ ແຖວໃກ້ໆນີ້ແຫຼະ. ລາວບໍ່ລົມແຫຼະ ເລັບລາວກໍປະ ລາວປະໝົດ ສະຫຼະຄັກສະຫຼະແນ່ເລີຍບາດນີ້ ບໍ່ຮ້ອງບໍ່ໄຫ້ ບໍ່ເຈັບບໍ່ໂອຍຫຍັງເລີຍບາດນີ້ ລາວເບິດລົມແຫຼະ. ຜູ້ຮູ້ຂ່າວກໍຊິຮູ້ຢູ່ດອກ ແບບນັ້ນໄດ໋. ແຕ່ຍັງຢູ່ໄຄຢູ່ ກໍດຸ ລາວກໍດຸໃຫ້ທານຢູ່ ເຮັດໃຫ້ທານຢູ່ ຕາມເຫດຕາມປັດໄຈຫັ້ນແຫຼະ ລາວໃຫ້ທານນະ. ແຕ່ຖ້າຜູ້ບໍ່ເຄີຍໃຫ້ເລີຍເດ້ ບາດນີ້ ຜູ້ບໍ່ເຄີຍໃຫ້ເລີຍເດ້ ຊິເປັນຈັ່ງໃດບາດນີ້? ຊິໄປຫາຢູ່ໃສ? ຜູ້ບໍ່ເຄີຍໃຫ້ທານຈັກເທື່ອຫັ້ນນະ ຊິໄປຢູ່ຈັ່ງໃດກິນຈັ່ງໃດບາດນີ້? ຜູ້ບໍ່ເຄີຍເຮັດບໍ່ເຄີຍທຳຫັ້ນນະ ມັນຊິມີຫຍັງບາດນີ້? ຕິດຫັ້ນນະ ຕິດມະໂນ ຫຼືວ່າຕິດໃຈໄປນະ ຊິມີຫຍັງບາດນີ້? ຜູ້ບໍ່ເຄີຍກໍນຳມາພິຈາລະນາຫັ້ນນະ ພິຈາລະນາເບິ່ງ ຜູ້ບໍ່ເຄີຍເຮັດນະ ມັນຄືເຮົາບໍ່ເຄີຍອັນອີ່ຫຍັງ ບໍ່ເຄີຍອາບນ້ຳ ບໍ່ເຄີຍກິນເຂົ້ານີ້ແຫຼະ ບໍ່ເຄີຍຫັນໃຈນີ້ແຫຼະ ບໍ່ເຄີຍຫາເງິນນີ້ແຫຼະ ເຮົາບໍ່ເຄີຍຫາ ມັນບໍ່ເຄີຍເຮັດນານີ້ນະ ແມ່ນບໍ່? ມັນກໍບໍ່ມີຫຍັງ ບໍ່ເຄີຍເຮັດເຮືອນໄວ້ເລີຍຫັ້ນນະ ເຫັນບໍ່? ມັນກໍບໍ່ມີຫຍັງ ອັນນີ້ຄືກັນແຫຼະ ບໍ່ເຄີຍໃຫ້ທານມ້ຽນນີ້ກໍຈະຈົນປັນຍາຄືກັນເດ້. ສົມມຸດວ່າແຈກໄປນຳຫຼັງ ໃຫ້ທານໄປນຳຫຼັງກໍບໍ່ຮູ້ນະ ຢູ່ໃກ້ຫຼືຢູ່ໄກ ຕົກທຸກຫຼືເປັນສຸກຫັ້ນນະ ບາດນີ້ຫັ້ນນະ. ບໍ່ຄືທຳເອງເດ້ ບໍ່ຄືທຳເອງເດ້ ບໍ່ຄືເຮົາກິນເຂົ້າເອງເດ້ ໃຫ້ຜູ້ອື່ນປ້ອນນະ. ສົມມຸດເຮົາຫິວເຂົ້າຢູ່ວຽງຈັນເດ້ ໃຫ້ເຮົາໄປຢູ່ເມືອງຊຽງຄອນແລ້ວໄປປ້ອນນະ ເຫັນບໍ່? ມັນແບບນັ້ນ ມັນຢູ່ໄກຫາ ຫິວເຂົ້າແຮງໆຢູ່ພຸ້ນ ໃຫ້ເຮົາໄປປ້ອນນະ ເພື່ອໄປຮອດພໍດີ ຕອນນັ້ນໃຈຂາດນະ ບໍ່ໄດ້ກິນຊ້ຳເຂົ້ານະ ເຫັນບໍ່? ຄົນເຮົາຄືກັນ ບໍ່ເຄີຍໃຫ້ທານນະ ບໍ່ເຄີຍຮັກສາສິນ ບໍ່ເຄີຍພາວະນາຫັ້ນນະ ບາດເບິດລົມໄປຫັ້ນນະ ມັນຊິມີຫຍັງບາດ? ມັນກໍວ່າງເປົ່າຈາກສິ່ງເຫຼົ່ານັ້ນ ວ່າງຈາກເຄື່ອງທິບ ຄືເວົ້າມາແຕ່ຕົ້ນຫັ້ນເດ້ ວ່າງຈາກແສງພຸດທານຸພາບຂອງເທວະດາ ກໍບໍ່ມີຫຼາຍນະ ກໍຄັນເຮົາບໍ່ເຮັດ ຄັນເຮົາບໍ່ທຳຫັ້ນນະ ມັນຂາດເຫດຂາດຜົນ ຂາດປັດໄຈໃນປັດຈຸບັນນີ້. ຄັນເຮົາເຮັດ ຄັນເຮົາທຳໃນປັດຈຸບັນນີ້ ກໍເວົ້າສູ່ຟັງເດ້ ຮ້ອຍຊາດ ພັນຊາດ ລ້ານຊາດເນາະ ຫຼືວ່ານັບຊາດບໍ່ຮູ້ ນັບຕາມເຂົາເຈົ້າຂຽນໃນປຶ້ມໃນອັນນີ້ໄດ໋ ນັບ ຄັນຖ້າວ່າບໍ່ມີຊາດ ອັນ ບໍ່ມີກຳນົດຫັ້ນນະ ກໍແຮ່ງແລ້ວແລ້ວບາດນີ້ ບໍ່ມີກຳນົດຫາ ຊາດກຳເນີດຂອງມະນຸດຫັ້ນນະ ແຕ່ລະຄົນ ແຕ່ລະຄົນນະ ຄືຊິແຈ້ງແລ້ວ ສິ່ງລະອັນພັນລະນ້ອຍເວົ້າມາ ເຮົາເວົ້າເລື່ອງໂພທິສັດທີ່ເພິ່ນສ້າງບາລະມີ ເວົ້າໜ້ອຍເວົ້າຫຼາຍ ແຈ້ງຢູ່ບໍ່? ແຫຼະ ບໍ່ຢາກ ສະໃຈບໍ່ຢາກເວົ້າຫຼາຍ 15 ນາທີພໍແລ້ວ ຈື່ບໍ່ຈື່ ເຂົ້າໃຈບໍ່ເຂົ້າໃຈຈັກ ພໍແລ້ວ 15 ນາທີ ເວົ້າໄປຫຼາຍມັນກໍຄືປຽບທຽບໃຫ້ຟັງ ຄືສົມມຸດວ່າຝົນຕົກຕະຫຼອດ ເບິດມື້ເບິດຄືນນີ້ນະ ຕະຫຼອດ 24 ຊົ່ວໂມງນີ້ນະ ເຮົາມີພາຊະນະຄຸດຽວ ໂຕ່ງອັນໃດກໍໄດ້ແຕ່ຄຸດຽວຫັ້ນແຫຼະ ເມັດຝົນບັກຫຼາຍໆ ເຮົາໂຕ່ງບໍ່ໄດ້ດອກ ມັນຫຼາຍໂພດຫາ ເຮົາມີໂອ່ງໂອ່ງດຽວ ແອ່ງແອ່ງດຽວ ໂຕ່ງໄດ້ເຕັມແອ່ງຫັ້ນແຫຼະ ມັນຫຼາຍ ມັນກໍໂຕ່ງບໍ່ໄດ້ ມັນກໍເຫຼືອລົ້ນອອກໄປຫັ້ນນະ ອັນນີ້ຄືກັນນະ ເວົ້າເລື່ອງ ເວົ້າໄປເຫິງໆກໍດີ ມັນກໍ ເຮົາກໍຈັກຊິເອົາໂຕໃດຫັ້ນນະ ມັນເປັນສາລະ ເອົາຄວາມດີຊະ ເປັນສາລະແກ່ນສານ ເອົາບຸນ ເອົາກຸສົນ ຂວາຍ່າງໜໍ ຊ້າຍຍ່າງໜໍ ນັ່ງເມື່ອຍໜໍ ລຳຄານໜໍ ໜໍໃສ່ເບິດແລ້ວນະ ຢືນໜໍ ປວດໜໍ ເກີດຊະນະກໍປວດໜໍຄືເກົ່າ ບໍ່ມີຫຍັງ ໄປຊາດໃດກໍປວດຄືເກົ່າແບບນີ້ແຫຼະ. ທ້າຍທີ່ສຸດ ສຸດທ້າຍ ຂໍອຳນາດພະພຸດ ພະທຳ ພະສົງ ບຸນທີ່ທຳມາ ບາລະມີທີ່ສ້າງມາ ສິ່ງເຫຼົ່ານີ້ເປັນເຫດເປັນປັດໄຈ ເປັນອຸປະນິໄສເຖິງຄວາມພົ້ນທຸກ ໝົດທຸກຕົນທຸກຄົນດ້ວຍເທີ້ນ.